不能。 有沒有那個寒假，暑假？ 有，但是暑假的話大概一個多月吧。 老師他們呢？ 老師沒有。 啊？ 我們除了，真的嗎？對，我們除了那個當教師之外，我們還做一個行政管理的工作，所以我們是沒有假期的。 不是那個國立大學的沒，老師沒有那個嗎？沒有假期嗎？ 沒有。 哦，天天正常上班。 對。 沒有教學生，沒有學生了，學生放假也是天天去 是的， 辦公室。 是的，是的。哦。我們， 哎呀，好辛苦啊。 對，我們16年的時間沒有請過假。 啊。 也沒有放過假，但是我們要是有事情的話，就是跟他們說一下，我今天可能去不了辦公室啊，或者去得晚一些啊，這樣的。 哦。 好，我們繼續看一下，因為上次講到了第九頁哈。上次講到這兒，ຄຳສັ່ງ，上次講到這兒，然後這個是指導意見，那指導意見，指導 ຄຳວ່າຄຳແນະນຳເນາະ, ອັນນີ້ເປັນໜັງສືແນະນຳ ຫຼືຄຳແນະນຳ. ຄຳວ່າໜັງສືແນະນຳກໍມີບາງຄັ້ງ, ບາງຄັ້ງກໍຄຳແນະນຳເນາະ. ຄຳແນະນຳແມ່ນຫຍັງ? ແມ່ນບົດບັນຍັດທີ່ມີຜົນບັງຄັບໃຊ້ທົ່ວໄປເນາະ, ວາງອອກເພື່ອຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ງົບປະມານແຫ່ງລັດ, ກົດໝາຍກັບລະບຽບ. 我看一下，對，這個是上次我們講了，我們講了，那我們就看這個決議。決議，決議是什麼呢？ 它的意思是這個 ຂໍ້ຕົກລົງແມ່ນບົດບັນຍັດທີ່ມີຜົນບັງຄັບໃຊ້ທົ່ວໄປ. ຂໍ້ຕົກລົງ 上次我們學過了，決議，這個決議。然後為什麼要有決議呢？ວາງອອກເພື່ອຜັນຂະຫຍາຍ, ຜັນຂະຫຍາຍ 這個，這應該是政治相關的詞語ເນາະ。 這應該是高級漢語的高級詞彙. ຈັດຕັ້ງປະຕິບັດນິຕິກຳຂອງອົງການຈັດຕັ້ງລັດຂັ້ນເທິງ ຫຼື ແມ່ນບົດບັນຍັດທີ່ມີຜົນບັງຄັບໃຊ້ສະເພາະ ເພື່ອຮັບໃຊ້ວຽກງານບໍລິຫານ, ເຊິ່ງຫົວໜ້າອົງການລັດທີ່ກ່ຽວຂ້ອງເປັນຜູ້ວາງອອກໃນຂອບເຂດສິດ ແລະ ໜ້າທີ່ຂອງຕົນ. 這是由老撾政府部門、政府機構出的一個決議。我們看一下，先看一下單詞。 ມະຕິຕົກລົງ ຫຼື ມະຕິ ຫຼື ຂໍ້ຕົກລົງ ອັນດຽວກັນເນາະ, ເຮົາວ່າ 決議 ເດີ ພີ່ນ້ອງເດີ ເບິ່ງເດີ, ມະຕິກໍໄດ້, ຂໍ້ຕົກລົງກໍໄດ້ ຫຼື ມະຕິຕົກລົງກໍໄດ້, ເຮົາວ່າ 決議. ຜົນບັງຄັບໃຊ້, ຜົນບັງຄັບ 約束力 ເນາະ, ຂໍໂທດ 約束力, 約束力. 好，約束力. ທົ່ວໄປເນາະ, 普遍, 普遍, 普通 一樣的ເນາະ, 意思一樣, 普遍。但是我們說普遍 ເນາະ, 普遍 約束力。ນິຕິກຳ 我們學過了很多次ເນາະ, 規範性文件, 規範性 ແມ່ນຫຍັງ? 規範性 ມັນເປັນລະບົບລະບຽບເນາະ, ຕາມຫຼັກຂອງກົດໝາຍຊີ້ນະ. 文件 ແມ່ນເອກະສານ ແປ 規範性 ລັກສະນະທີ່ມັນເປັນລະບົບຄັກແນ່ເນາະ, ມີລະບົບລະບຽບ ເອີ້ນວ່າ 規範性文件 ເອກະສານເນາະ, ເອກະສານທີ່ມີລະບົບລະບຽບເປັນຂໍ້ເປັນອັນໄປຫັ້ນ, ຄັນຊິແປຕາມໂຕໂຕນີ້. ແຕ່ຄວາມໝາຍພາສາລາວວ່ານິຕິກຳເນາະ. ນິຕິກຳແມ່ນຫຍັງ? ແມ່ນເອກະສານທີ່ອອກໂດຍອົງການຈັດຕັ້ງຂອງລັດເນາະ. ຕົວຢ່າງວ່າສູນອາຈານຊະ ອອກນິຕິກຳວ່າສູນອາຈານມັນເຮັດຫຍັງ, ມີບົດບາດສຳຄັນຈັ່ງໃດ, ແລ້ວໃນນັ້ນປະກອບຫຍັງແດ່ຊີ້ນະ. ອັນນີ້ມັນຂໍ້ບັງຄັບ ຫຼືວ່າເປັນນິຕິກຳທີ່ສ້າງຂຶ້ນມາເນາະ. ຜົນບັງຄັບໃຊ້ສະເພາະ 特定 ສະເພາະເນາະ, 特定約束力, 特定約束力. ເຮົາຄາຍເສຍການຄຸ້ມຄອງບໍລິຫານ 行政管理 ອັນນີ້ແມ່ນເຮັດວຽກບໍລິຫານ, ເຮົາກໍໃຊ້ຄຳນີ້ເນາະ. 比如說我除了當教師之外，我還做行政管理工作。行政管理 ແມ່ນການບໍລິຫານ ຫຼື ການຄຸ້ມຄອງລັດເນາະ ຕົວນີ້. ຕໍ່ໄປ ຜູ້ນຳ ຫຼືວ່າຫົວໜ້າອົງການຈັດລັດເນາະ, 國家機構, 國家機關負責人, 負責人 ຜູ້ຮັບຜິດຊອບ, ຫົວໜ້າ 負責人, 國家機關 ຫຼື 國家機構負責人. ບັດນີ້ຂອບເຂດສິດ 權 ແມ່ນສິດເນາະ, ອຳນາດ,限 ແມ່ນກຳນົດ 權限 ຂອບເຂດ ສິດ ໜ້າທີ່ 職責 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 ໜ້າທີ່ເນາະ ສ້າງ ແລະ ປະກາດໃຊ້ ສ້າງ ເຮົາໃຊ້ຄຳວ່າ 制定 ເນາະ ສ້າງ ກຳນົດ ແມ່ນຄຳວ່າ 制定 發布 ແມ່ນການປະກາດໃຊ້ ປະກາດອອກໄປເນາະ 制定 發布 ສ້າງ ແລະ ປະກາດໃຊ້. ບາດນີ້ ຜັນຂະຫຍາຍ ຈັດຕັ້ງປະຕິບັດ ຜັນຂະຫຍາຍ ພາສາຈີນໃຊ້ຄຳວ່າ 落實 ເນາະ 落實 ອັນນີ້ກໍເປັນ ໂທດ ທາງນີ້ 落實 落實 ກໍເປັນຄຳສັບການເມືອງເນາະ. ຜັນຂະຫຍາຍ ເຮົາໃຊ້ຄຳວ່າ 貫徹 ພີ່ນ້ອງ 貫徹 貫徹 ຜັນຂະຫຍາຍ 落實 ການຈັດຕັ້ງປະຕິບັດເນາະ. ການຈັດຕັ້ງປະຕິບັດ ເຮົາຮຽນມາ 實施 ແມ່ນບໍ່? 實行 執行 ກໍແມ່ນປະຕິບັດໝົດເນາະ. 貫徹 ເຜີຍແຜ່ 貫徹. ແລ້ວຄຳສີຟ້ານີ້ແມ່ນຄຳທີ່ອາຈານເອົາມາເພີ່ມເຕີມເນາະ, ຄຳເພີ່ມເຕີມບໍ່ມີຢູ່ໃນ 文件 ຕົວນີ້. ຕົວຢ່າງວ່າບົດບັນຍັດຫັ້ນນະ ເພາະວ່າ 條款 ກໍໄດ້ 規定 ກໍໄດ້ເນາະ. ແລ້ວສອງຄຳນີ້ນະພີ່ນ້ອງ ນອກຈາກແປວ່າບົດບັນຍັດແລ້ວ ເຮົາຍັງຊິແປຫຍັງຕື່ມ? 條款 ກັບ 規定 ນີ້ຊິແປຫຍັງຕື່ມ? ພີ່ນ້ອງຈື່ບໍ່? 條款 ແປວ່າ ມາດຕາກໍໄດ້ເນາະ, ມາດຕາທີ 1 ທີ 2 ທີ 3 ນີ້ນະ 條款. ຄຳວ່າ 規定 ແມ່ນລະບຽບເນາະ, ລະບຽບ. 條款 規定 ຢູ່ໃນນີ້ ແປວ່າບົດບັນຍັດຕື່ມນະ, ບົດບັນຍັດ. ບັດນີ້ບົດບັນຍັດທົ່ວໄປ ພາສາຈີນວ່າ 總則 ເນາະ 總則. ບົດບັນຍັດສຸດທ້າຍເຮົາວ່າ 附則 ເນາະ 附則 附 ຕາມບົດກົດໝາຍເນາະ 法律文條 ໂທດ 法律條文 ເນາະ 法律條文 ຕາມບົດບັນຍັດຂອງກົດໝາຍ 依照 依照 ແມ່ນຕາມເນາະ 法律規定 法律規定 ແມ່ນເປັນແປວ່າລະບຽບເນາະ ແປວ່າກົດໝາຍ. ອັນມາເບິ່ງ 註ເປ້ 註ເປ້ ຕົວນີ້ ນີ້ພີ່ນ້ອງ ອາຈານມາອະທິບາຍເພີ່ມເຕີມເນາະ 條款 規定 ອັນນີ້ ຄຳວ່າ 條款 ນີ້ນະ ເຮົາແປວ່າຂໍ້ກຳນົດ ມາດຕາ ຫຼືວ່າເນື້ອໃດໃດໜຶ່ງຂອງກົດໝາຍເນາະ. ອັນທີສອງ 規定 ແປວ່າຂໍ້ບັນຍັດ ຂໍ້ບັງຄັບ ຫຼື ລະບຽບການທີ່ກຳນົດໄວ້ເນາະ. ສ່ວນ 法律條文 ໃຊ້ໃນຄວາມໝາຍວ່າຕົວບົດກົດໝາຍທີ່ເປັນລາຍລັກອັກສອນເນາະ 法律條文. ໂອເຄ ອັນນີ້ຄືຄຳສັບຂອງມັນເນາະ. ບັດນີ້ ນິຍາມຂອງຄຳວ່າ 決議 ແມ່ນຫຍັງ? 決議是一種具有普遍約束力的規範性文件，用於貫徹落實上級國家機關的法律行為，或是一種具有特定約束力的規範性文件，用於行政管理工作。由相關國家機關負責人根據其權限和負責職責制定發布。 ຢູ່ນີ້ມີຄຳໜຶ່ງ 上級 ນະ 上級 ອັນນີ້ແມ່ນຂັ້ນເທິງ ແມ່ນບໍ່? ຍັງຈື່ບໍ່? ຕົວນີ້ຂັ້ນເທິງເນາະ. ສ່ວນຄຳວ່າ 行為 ແມ່ນການກະທຳເນາະ 法律行為 ແມ່ນການກະທຳທາງດ້ານກົດໝາຍນະ. ອັນນີ້ຄືນິຍາມຂອງມັນເດີທຸກຄົນ. ດຽວອາຈານຈະສົ່ງໃຫ້ເນາະ, ອາຈານອະທິບາຍລວມໆໄປກ່ອນ ແລ້ວຊິສົ່ງໃຫ້ໃນກຸ່ມຫັ້ນເນາະ. ອັນນີ້ຄືເວົ້າເລື່ອງຂໍ້ຕົກລົງ. ບັດນີ້ມາເບິ່ງຕົວຕໍ່ໄປແມ່ນດຳລັດ ທີ່ມີຜົນບັງຄັບໃຊ້ທົ່ວໄປເນາະ. ອັນນີ້ເປັນເອກະສານພາສາລາວມີໄວ້ແລ້ວເນາະ, ມັນຈະເຫັນຢູ່ໃນປຶ້ມກົດໝາຍຫັ້ນ. ແລ້ວອັນນີ້ຊິແປວ່າຫຍັງ? ອັນນີ້ 具有 具有 ແມ່ນຫຍັງ? ແປວ່າມີເນາະ, ຄັນຊິແປຕາມແປວ່າມີ. 普遍約束力的法令 法令 ດຳລັດເນາະ, ດຳລັດທີ່ມີຜົນບັງຄັບໃຊ້ທົ່ວໄປເນາະ. ບັດນີ້ດຳລັດເຮົາຮຽນມາແລ້ວເນາະ, ດຳລັດເຮົາວ່າ 法令 ຫຼືວ່າ 行政命令 ຫຼືວ່າ 政令 ກໍແມ່ນເນາະ, 政令 法令 ລ້ວນແລ້ວແຕ່ແມ່ນດຳລັດເນາະ, ດຳລັດ 政令 普遍 普遍 ທົ່ວໄປເນາະ 政令. ຄຳວ່າທົ່ວໄປນີ້ມີຄຳວ່າ 普通 ແມ່ນບໍ່? ມີຄຳວ່າ 普遍 还有什么 还有一般 ເນາະ, 一般 ແປວ່າທົ່ວໄປ ທຳມະດາ ກໍໄດ້ຄືກັນ. ເນາະ ແຕ່ການໃຊ້ຕ່າງກັນເນາະ ການໃຊ້ຕ່າງກັນ. ລັດຖະບານ 政府 ນາຍົກລັດຖະມົນຕີແມ່ນ 总理 ເນາະ. 老挝是只有总理 没有总统ເດີ 老挝没有总统. 总统ແມ່ນບັນດາປະເທດທຶນນິຍົມຈຶ່ງມີເນາະ ລາວສັງຄົມນິຍົມມັນບໍ່ມີ ຈະມີນາຍົກເນາະ ນາຍົກເອີ້ນວ່າ 总理. ການຄຸ້ມຄອງລັດເນາະ 国家 ຕອນນີ້ແປວ່າລັດເນາະ 国家. 治理 治理ແມ່ນການຄຸ້ມຄອງ ການບໍລິຫານເນາະ 治理. ເສດຖະກິດສັງຄົມ 经济与社会ເນາະ ຫຼືວ່າຄັນບໍ່ໃສ່ 与 经济社会ກໍໄດ້ຄືກັນເນາະ ຈະບໍ່ໃສ່ ແລະ ກໍໄດ້. ເອົາ ບາດນີ້ລັດຖະກອນເນາະ ລັດຖະກອນເຮົາຮຽນຜ່ານມາ ພະນັກງານລັດຫັ້ນແຫຼະ 公务员ກໍໄດ້ ແລ້ວ 国家干部ເນາະ 国家干部. 增值税 ອາກອນມູນຄ່າເພີ່ມເນາະ. ເວົ້າເລື່ອງພາສີກັບອາກອນຫັ້ນນະ ມື້ໜ້າອາຈານໄດ້ສົ່ງໃຫ້ພວກນ້ອງໃນກຸ່ມຫັ້ນນະ ມີເວລາພວກນ້ອງລອງຈົດມ້ຽນເດີ ອາກອນແມ່ນຫຍັງ ພາສີແມ່ນຫຍັງເນາະ ອາຈານໄປເປີດວັດຈະນານຸກົມລາວມາໃຫ້ແລ້ວເນາະ. ບາດນີ້ພວກນ້ອງເບິ່ງການຈັດຕັ້ງ ແລະ ເຄື່ອນໄຫວ ເຮົາຮຽນວ່າ 组织与什么活动 ແມ່ນບໍ່? 运作ກໍແມ່ນ ອັນນ່າ ການເຄື່ອນໄຫວຄືກັນເນາະ ຫຼືວ່າ 活动ກໍແມ່ນການເຄື່ອນໄຫວຄືກັນ 组织与活动 ຫຼືວ່າ 组织与运作也是一样的. ບາດນີ້ເບິ່ງດຳລັດແມ່ນຫຍັງ? ດຳລັດເນາະ ແມ່ນດຳລັດ ແມ່ນເອກະສານເນາະ ທີ່ມີຜົນບັງຄັບໃຊ້ທົ່ວໄປ ທີ່ລັດຖະບານ ຫຼື ນາຍົກລັດຖະມົນຕີເປັນຄົນວາງອອກ ເພື່ອຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ ເຊັ່ນ ດຳລັດວ່າດ້ວຍລະບຽບລັດຖະກອນແຫ່ງ ສປປ ລາວ. ອັນນີ້ກໍເປັນເອກະສານໜຶ່ງ ໂຕນີ້ນະ ໂຕນີ້ເປັນເອກະສານໜຶ່ງເນາະ ໂຕນີ້ ໂອເຄເນາະ ເປັນເອກະສານໜຶ່ງ ດຳລັດ 等一下 ໂອເຄ ໂຕນີ້ເນາະ ດຳລັດວ່າດ້ວຍ ອັນນ່າ ລະບຽບລັດຖະກອນແຫ່ງ ສປປ ລາວ ນີ້ເປັນດຳລັດໜຶ່ງເນາະ. ຕໍ່ມາແມ່ນດຳລັດ ດຳລັດວ່າດ້ວຍອາກອນມູນຄ່າເພີ່ມ ກໍແມ່ນອີກດຳລັດໜຶ່ງເນາະ. ຕໍ່ມາ ດຳລັດວ່າດ້ວຍການຈັດຕັ້ງເນາະ ຂອງຂະແໜງການໃດໜຶ່ງ ອັນນີ້ກໍແມ່ນອີກອັນຕົວຢ່າງໜຶ່ງເນາະ. ພວກນ້ອງເບິ່ງ ເຂົາເຈົ້າວ່າແມ່ນສ້າງຂຶ້ນມາເນາະ ເພື່ອຄຸ້ມຄອງລັດ ຄຸ້ມຄອງເສດຖະກິດສັງຄົມເນາະ ໝາຍຄວາມວ່າເປັນເອກະສານທີ່ອອກໂດຍລັດຖະບານ ຫຼືວ່ານາຍົກລັດຖະມົນຕີເນາະ ເຂົາເຈົ້າເວົ້າຢ່າງນີ້. ໂຕນີ້ເນາະ 具有普遍约束力的法令是由 由 ຕອນນີ້ແປວ່າໂດຍເນາະ ໂດຍ ເຮັດໂດຍໃຜຫັ້ນນະ ຢູ່ນີ້ ໂອເຄ 由 ເອີຍ 看不见 等一下 这里看不见了 ໂອເຄ 星期ເນາະ 由 ອັນນີ້ແປວ່າໂດຍ ເຊິ່ງເນາະ 由政府或者总理颁发的法令 用于国家治理以及 ແລະ ຄືກັນເນາະ 对经济和社会的管理 例如 例如 ຕົວຢ່າງ ໂອເຄ ຕົວຢ່າງເນາະ 老挝国家公务员条例法令 ດຳລັດວ່າດ້ວຍລັດຖະກອນເນາະ ລັດຖະກອນແມ່ນຕົວໃດ 公务员ເນາະ 条例法令 条例法令ແມ່ນວ່າເລື່ອງລະບຽບກົດໝາຍເນາະ ຕົວນີ້ 老挝国家 老挝国家 ປະເທດລາວ ຫຼືວ່າແຫ່ງ ສປປ ລາວເນາະ 增值税 增值税 ກົດໝາຍ ຫຼືວ່າດຳລັດວ່າດ້ວຍອາກອນມູນຄ່າເພີ່ມເນາະ. ອັນສຸດທ້າຍແມ່ນຫຍັງ 某一部门的组织与运作法令 某一部门 ຂະແໜງໃດໜຶ່ງ ພາກສ່ວນໃດໜຶ່ງເນາະ ຕົວນີ້ ໂອເຄ ຕົວນີ້ ອັນນີ້ຄືຄວາມໝາຍຂອງມັນເນາະ ຄວາມໝາຍ ນິຍາມຄຳວ່າດຳລັດທີ່ມີຜົນບັງຄັບໃຊ້ທົ່ວໄປ ແມ່ນປະມານນີ້ເນາະ ປະມານນີ້. ໂອເຄ 这回呢用哪个？ໂອເຄ 好 下一个 ອັນນີ້ແມ່ນດຳລັດເນາະ ທີ່ມີຜົນບັງຄັບໃຊ້ທົ່ວໄປ ກໍຊິປະມານນີ້ເນາະ. ບາດນີ້ຕົວຕໍ່ໄປ ເມື່ອກີ້ແມ່ນທົ່ວໄປເນາະ ບັງຄັບທົ່ວໄປແມ່ນບໍ່? ເພິ່ນບັງຄັບທົ່ວໄປ. ບາດນີ້ມາເບິ່ງເອກະສານຕໍ່ໄປ ແມ່ນບັງຄັບສະເພາະ ຫຼື ບັງຄັບພິເສດ ຕົວໃດຕົວໜຶ່ງເນາະ. ເຊິ່ງວ່າບັງຄັບສະເພາະ ເມື່ອກີ້ເຮົາຮຽນແລ້ວວ່າ 特定约束力 特定约束力 ເພິ່ນບັງຄັບໃຊ້. 约束力 这个 OK 好 好 ບາດນີ້ມາເບິ່ງຕົວອັນນັ້ນ ຄວາມໝາຍຂອງມັນເນາະ. ດຳລັດທີ່ມີຜົນບັງຄັບໃຊ້ສະເພາະແມ່ນດຳລັດທີ່ລັດຖະບານ ຫຼື ນາຍົກລັດຖະມົນຕີເປັນຄົນວາງອອກເພື່ອນຳໃຊ້ໃນວຽກບໍລິຫານ ເຊັ່ນ ດຳລັດແຕ່ງຕັ້ງຫົວໜ້າກົມ, ດຳລັດກ່ຽວກັບການຍ້ອງຍໍພະນັກງານລັດຖະກອນເນາະ. ອັນນີ້ສະເພາະເລີຍ ຫົວໜ້າກົມເນາະ ພະນັກງານລັດຖະກອນ ສະເພາະເລີຍເນາະ ແຕ່ວ່າສ້າງຂຶ້ນໂດຍລັດຖະບານຄືກັນເນາະ ລັດຖະບານກັບນາຍົກ. ອັນນີ້ຄືກັນ ສ້າງລັດຖະບານກັບນາຍົກຄືກັນເນາະ ຕົວອັນນະ ບັງຄັບທົ່ວໄປກັບບັງຄັບສະເພາະ. ບາດນີ້ເບິ່ງອັນນະ ເບິ່ງຄຳສັບກ່ອນເນາະ. ເດ້ ພໍ່ນ້ອງ ເມື່ອກີ້ວ່າ 政令 法令 ດຳລັດເນາະ ລັດຖະບານ 政府 總理 ນາຍົກລັດຖະມົນຕີ. ບາດນີ້ຄຳວ່າອອກ ຫຼືວ່າແຈ້ງອອກ ປະກາດອອກ ປະກາດໃຊ້ ເຮົາໃຊ້ຄຳວ່າ 頒發 ຫຼືວ່າ 發布 ເນາະ 頒發 發布. ບາດນີ້ການຄຸ້ມຄອງບໍລິຫານ 行政管理 ມາແລ້ວເນາະ. ບາດນີ້ແຕ່ງຕັ້ງ 任命 ເນາະ 任命 任命 ນີ້ແປວ່າແຕ່ງຕັ້ງເນາະ ແລ້ວອີກຄວາມໝາຍໜຶ່ງແມ່ນຫຍັງ? 我认命了 ຂ້ອຍຍອມຮັບໃນຊະຕາກຳຂອງຂ້ອຍຫັ້ນນະ ປະມານນັ້ນເນາະ. ຕໍ່ມາ ຫົວໜ້າພາກສ່ວນໃດໜຶ່ງ 負責人. ຄຳວ່າຍ້ອງຍໍເນາະ 表彰 表率 表揚 ໄດ້ໝົດເນາະ ຫຼືວ່າ 嘉獎 ນີ້ກໍແມ່ນຍ້ອງຍໍຄືກັນເນາະ. 老師表揚你 ເນາະ 我得到了老師的表率 ຊີ້ນະ. ສາມຄຳນີ້ລ້ວນແຕ່ແປວ່າຍ້ອງຍໍເນາະ ແຕ່ການໃຊ້ຕ່າງໜ້ອຍໜຶ່ງ ອັນໜຶ່ງອາດຈະເປັນຄຳນາມ ຄຳຄຸນນາມຊີ້ນະ. ອັນນີ້ຂໍ້ຜູກມັດ ຫຼືວ່າຜົນບັງຄັບໃຊ້ ເມື່ອກີ້ເຮົາຮຽນໄປຫັ້ນເນາະ ເອີ້ນວ່າ 約束力 約束力. ບາດນີ້ພໍ່ນ້ອງມາເບິ່ງໜັງສືສີຟ້ານີ້ ໜັງສືສີຟ້າແມ່ນຄຳສັບເພີ່ມເຕີມເນາະ ອາຈານໄປອັນນະ ຄົ້ນມາໃຫ້ເນາະ ທີ່ເຮົາເວົ້າໄປແລ້ວວ່າຄຳວ່າກະຊວງ ກົມຫັ້ນນະ ມີສາມຄຳນີ້ເນາະ 局 司 廳. ພໍ່ນ້ອງສັງເກດເບິ່ງຄຳວ່າ 廳 ນີ້ ມັນເວົ້າກັນວ່າມັນເປັນຫ້ອງການ ຫຼືວ່າພະແນກຢູ່ໃນຂັ້ນແຂວງແມ່ນບໍ່? ແຕ່ວ່າອັນພະແນກ ຫຼືວ່າຫ້ອງການຢູ່ໃນກົມຫັ້ນນະ ເຮົາກໍໃຊ້ 廳 ຄືກັນເນາະ 廳 ອາດຈະຢູ່ກະຊວງໃດໜຶ່ງ ບາງເທື່ອອາດຈະອ່ານເປັນ 廳 ບໍ 司 ບໍ 局 ບໍ ມັນຂຶ້ນກັບໜ້າວຽກຂອງກະຊວງນັ້ນໆເນາະ. ບາດນີ້ກະຊວງ 部委 部委 ແມ່ນຄະນະກະຊວງເນາະ 部委 ຫຼືວ່າກະຊວງກໍໄດ້ເນາະ. ບາດນີ້ຫົວໜ້າກົມ ພໍ່ນ້ອງສັງເກດເບິ່ງ 局長 司長 廳長 ແຕ່ວ່າອັນນະ ຕົວທີ່ແປວ່າ 廳 ນະ ທີ່ເປັນກົມຢູ່ໃນຂັ້ນກະຊວງຫັ້ນນະ ອາຈານບໍ່ແນ່ໃຈວ່າແມ່ນກົມໃດທີ່ເອີ້ນ ທີ່ໃຊ້ຄຳວ່າ 廳 ເນາະ. ດຽວມື້ໜ້າອາຈານຂໍອັນນະ ໄປຄົ້ນຄວ້າ ຫຼືຖາມໝູ່ອາຈານທີ່ເຮັດວຽກກ່ຽວກັບອັນການເມືອງກ່ອນ ວ່າຢູ່ກະຊວງໃດເນາະ ທີ່ເປັນກົມເນາະ ເຂົາໃຊ້ຄຳວ່າ 廳 ເນາະ. ທີ່ຜ່ານມາແມ່ນຫຍັງ? 電影局 ແມ່ນບໍ່? ຫຼືວ່າ 那个外聯司ບໍ? ກົມພົວພັນອັນນະ ຕ່າງປະເທດ. ໂອເຄ ບາດນີ້ພໍລອງມາຄຳວ່າອັນນະ ຮອງ ແມ່ນເຮົາໃຊ້ຄຳວ່າ 部 ແລ້ວກໍແລ້ວເນາະ 部局長 ເອີຍ ໂທດ 副局長 ຫຼືວ່າ 副司長 ໄດ້ໝົດເນາະ. ບາດນີ້ພວກເຮົາມາເບິ່ງຄຳວ່າພະແນກຕື່ມບັດນີ້ ພະແນກເນາະ ພະແນກແມ່ນຫຍັງ? ເຂົາໃຊ້ຄຳວ່າ 處 科 部門 ເນາະ 通常是局下面的單位 ໝາຍຄວາມວ່າພະແນກພວກນີ້ນະ ມັນຈະຢູ່ນ້ອຍລົງກວ່າຄຳວ່າອັນນະ ກົມເນາະ ຈະໃຊ້ຄຳນີ້. ແຕ່ວ່າພະແນກຄົ້ນຄວ້າບໍ ພະແນກບໍລິການບໍ ຊີ້ນະ ທີ່ມັນຢູ່ໃນກົມໃດກົມໜຶ່ງຫັ້ນນະ ເຮົາຈະໃຊ້ຄຳວ່າ 部門處 ຫຼືວ່າ 科 ເນາະ. ວິຊາການ 技術人員 技術人員 ເນາະ ອັນນີ້ແປວ່າວິຊາການ ທີ່ເຮັດວຽກກ່ຽວກັບອັນເຕັກນິກໃດໜຶ່ງຫັ້ນນະ ເຮົາເອີ້ນ 技術人員 ຫຼືວ່າ 業務幹部 ໂທດ 業務骨幹 骨幹 ນີ້ຊິແປວ່າອັນນ່າ ຫຍັງກໍ ແປພະນັກງານຫຼັກແຫຼ່ງກໍໄດ້ເດີ 骨幹 ນີ້ເນາະ 骨幹. ສັງກັດ 歸屬於 ຫຼືວ່າ 歸屬 ເນາະ 歸屬 ຫຼືວ່າມີຄຳໜຶ່ງວ່າ 屬於 ຫັ້ນນະ ກໍແມ່ນຄືກັນເນາະ ບໍລິຫານ ສັງກັດ ຫຼືວ່າຂຶ້ນກັບ ເປັນຂອງຫັ້ນນະເນາະ. ຕໍ່ໄປ ບໍລິຫານ 行政管理 ນະ 行政管理 ບໍລິຫານ ບໍລິຫານຫຍັງ? ບໍລິຫານລັດເນາະ 行政. ວຽກເດ້ 業務 ກໍແປວ່າວຽກ 工作 ກໍແປວຽກຄືກັນນະ. ບັດນີ້ກົມຕຳຫຼວດ ສັງເກດເບິ່ງ ພວກນ້ອງໃຊ້ຄຳວ່າ ໂທດ ລະບຽບ 規章 ຫຼືວ່າ 條例 ເນາະ 條例 ແປວ່າລະບຽບ. ຄຳຕໍ່ໄປ ກົມຕຳຫຼວດ 警察局 警察局 ອັນນີ້ເຮົາໃຊ້ຄຳວ່າ 局 ເລີຍເນາະ. ບັດນີ້ກົມພາສີເດ້ 海關總署局 海關總署 ຫຼືວ່າ 海關總局 ເນາະ. ຕໍ່ໄປ ກົມໃຫຍ່ 總局 總局 ຫຼືວ່າ 總署 ກໍໄດ້ ຄຳວ່າກົມໃຫຍ່ເນາະ. 規模較大的局級單位 ໝາຍຄວາມວ່າ ກົມໃຫຍ່ແມ່ນຫຍັງ? ໃນບັນດາທີ່ ອັນນ່າ ກົມທີ່ມີຂະໜາດໃຫຍ່ເນາະ. ບາງກົມນີ້ນ້ອຍໆໜຶ່ງກໍຄົນບໍ່ຫຼາຍ ແຕ່ມັນຫາກມີໜ້າທີ່ ອັນເຮັດເປັນກົມໜຶ່ງເນາະ. ແຕ່ບາງກົມນີ້ ກົມໜຶ່ງແຕ່ພະນັກງານຫຼາຍຄົນເຕີບ ແລ້ວກໍມີຫຼາຍໜ້າວຽກ. ກົມໃຫຍ່ພະລາທິການ 後勤總局 後勤總局 ກົມໃຫຍ່ພະລາທິການເນາະ. 後勤 ແມ່ນຄວາມໝາຍແມ່ນຫຍັງ? ແມ່ນພວກທີ່ເຮັດວຽກຢູ່ເບື້ອງຫຼັງ ກໍແມ່ນວ່າ 後勤 ຄືກັນນະ 後勤. 電影局 ອັນນີ້ອາຈານເຄີຍເວົ້າຫຼາຍເທື່ອແລ້ວວ່າ ກົມຮູບເງົາຕ້ອງໃຊ້ຄຳວ່າ 電影局 ເນາະ 電影局. ໂອເຄ ກົມຄຸ້ມຄອງຄົນຕ່າງປະເທດ 外國人管理部 ຫຼືວ່າ 出入境管理局 ສອງຄຳນີ້ແມ່ນໝົດ ຖືກໝົດຄືກັນວ່າກົມຄຸ້ມຄອງຄົນຕ່າງປະເທດເນາະ. ອັນນີ້ແມ່ນທັງໝົດ 25 ຄຳທີ່ອາຈານຄັດມາໃຫ້ພວກນ້ອງໄດ້ຮຽນ ແລ້ວກໍຮູ້ນຳກັນ. ຕົວສີຟ້ານີ້ແມ່ນອັນຕົວເພີ່ມເຕີມເດີ ເພີ່ມເຕີມທີ່ອາຈານເອົາມາໃຫ້ພວກນ້ອງຮຽນເນາະ ກໍຊິປະມານນີ້. 具有特定的約束力的法令是由政府或者總理頒布的法令，專用於行政管理工作，例如任命部門負責人的法令，關於表彰公務員的法令，表彰 ຊົມເຊີຍ ຍ້ອງຍໍ. ໂອເຄ ຕໍ່ໄປເບິ່ງນີ້ ເບິ່ງເອກະສານຕົວຕໍ່ໄປ. ອັນນີ້ແມ່ນມະຕິຕົກລົງຂອງລັດຖະບານ ລັດຖະບານ 政府 決議 ມະຕິ ມະຕິຕົກລົງ ຫຼືວ່າຂໍ້ຕົກລົງເນາະ. ບັດນີ້ຂອງເດ້ ແມ່ນບໍ່? ພາສາລາວມີຂອງແມ່ນບໍ່? ຄຳວ່າ 政府的決議 ຖືກບໍ່? ຖືກຄືກັນ ໃສ່ 的 ກໍໄດ້ຄືກັນ ແຕ່ວ່າ 政府決議 ມັນຈະ ອັນນ່າ ລະດັບມັນຈະໄຄໜ້ອຍໜຶ່ງເນາະ ໃສ່ 的 ມັນຄ້າຍກັບວ່າເປັນນັກຮຽນຮຽນໃໝ່ຊີ້ນະ. ພວກນ້ອງເບິ່ງອັນນີ້ເບິ່ງເນາະ ຕົວນີ້ ມະຕິຕົກລົງແມ່ນຫຍັງ? ແມ່ນການຕົກລົງຂອງກອງປະຊຸມລັດຖະບານ ເຫັນບໍ່? ກອງປະຊຸມຂັ້ນລັດຖະບານເທົ່ານັ້ນຈຶ່ງຈະສາມາດເປັນມະຕິຕົກລົງຂັ້ນລັດຖະບານໄດ້ເນາະ ກ່ຽວກັບບັນຫາໃດໜຶ່ງທີ່ໄດ້ນຳມາພິຈາລະນາໃນກອງປະຊຸມລັດຖະບານ ດ້ວຍຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສະມາຊິກລັດຖະບານທີ່ເຂົ້າຮ່ວມກອງປະຊຸມທັງໝົດເນາະ. ຕົວຢ່າງວ່າດຽວນີ້ຊິມີການປ່ຽນ ຈະມີການປ່ຽນແປງໃດໜຶ່ງເກີດຂຶ້ນເນາະ ແລ້ວກໍຈະມີອັນຄະນະລັດຖະບານຫັ້ນ ຈະມີການລົງຄະແນນສຽງ. ຖ້າວ່າຜ່ານເກີນເຄິ່ງ ເຫັນດີເກີນເຄິ່ງຫັ້ນນະ ໝາຍຄວາມວ່າລະບຽບການ ຫຼືວ່ານິຕິກຳຕົວໃໝ່ນີ້ສາມາດສ້າງຂຶ້ນໄດ້ເນາະ. ແຕ່ວ່າຖ້າລັດຖະບານບໍ່ເຫັນດີ ມັນບໍ່ສາມາດເປັນມະຕິຕົກລົງລັດຖະບານໄດ້ນະ. ປະມານນີ້ ຄວາມໝາຍຄ່າວໆຂອງມັນເນາະ. ມະຕິຕົກລົງຂອງລັດຖະບານ 政府決議 ໂອເຄ 为什么这么 ໂອເຄ就短. ຕໍ່ໄປແມ່ນກອງປະຊຸມ 会议 会议ເປັນຄຳນາມເດີ ກອງປະຊຸມເນາະ ກອງປະຊຸມ. 这是什么会议? ນີ້ແມ່ນກອງປະຊຸມຫຍັງ ບໍ່? ອັນນີ້ເປັນຄຳນາມ. 开会 开会ແມ່ນອັນນ່າ ກິລິຍາເນາະ ກິລິຍາ. ຕໍ່ໄປ ສົນທະນາ ພວກນ້ອງໃຊ້ຄຳວ່າ 讨论 ເນາະ ສົນທະນາ 讨论. ເຮົາວ່າ 对话 对话ແມ່ນການສົນທະນາຄືກັນເນາະ ສົນທະນາແບບທົ່ວໄປ ແຕ່ຄັນວ່າສົນທະນາລະດັບສູງຂຶ້ນແດ່ ຫຼືວ່າເປັນສັບການເມືອງ ເຮົາໃຊ້ຄຳວ່າ 讨论 ເນາະ. 你们在讨论什么呢? ກຳລັງປຶກສາຫຍັງກັນຢູ່? ກຳລັງສົນທະນາກັນຢູ່ ກໍໃຊ້ຄຳນີ້ຄືກັນເນາະ. ການຕົກລົງ 决议 ຫຼືວ່າ 裁定 ເນາະ 裁定 ໂທດ 裁定. ບັດນີ້ສະມາຊິກລັດຖະບານ ເຮົາໃຊ້ 成员 ເລີຍ 成员ແມ່ນສະມາຊິກເນາະ. 政府 ລັດຖະບານ ສະມາຊິກລັດຖະບານ. ເຂົ້າຮ່ວມ ເຂົ້າຮ່ວມນີ້ມີສອງຄຳ ພີ່ນ້ອງ ຕົວແລ້ວແຕ່ເປັນຄຳກິລິຍາໝົດເນາະ. ຕົວຢ່າງວ່າ 参与 参加 参与 参加 ເຂົ້າຮ່ວມເນາະ. 出席ແມ່ນຫຍັງ? ກໍເຂົ້າຮ່ວມຄືກັນ ຫຼືແປຕາມພາສາອັນນ່າ ພາສາໄວລຸ້ນວ່າອອກເດດຫັ້ນນະເນາະ ອອກງານອີເວັນບໍ ເຂົາໃຊ້ຄຳວ່າ 出席 ຄືກັນເນາະ. ສ່ວນຜູ້ນຳ ຜູ້ໃຫຍ່ ຫຼືວ່າແຂກທີ່ອັນເຂົ້າຮ່ວມກອງປະຊຸມ ເຂົາກໍວ່າ 出席 ເນາະ. 感谢您出席今天的活动 ບໍ່? ຂໍຂອບໃຈທີ່ທ່ານເຂົ້າຮ່ວມກິດຈະກຳໃນມື້ນີ້ເດ້ 出席. ລົງຄະແນນສຽງ 表决 表决 ເນາະ ຫຼືວ່າ 投票 投票ແມ່ນການໃຫ້ຄະແນນ ການລົງຄະແນນສຽງເນາະ. 表决ຄືກັນ ການໃຫ້ຄະແນນສຽງຄືກັນເນາະ. ສອງຄຳນີ້ໄດ້ໝົດ ຄຳໃດກໍໄດ້ຄືກັນເນາະ. ບັດນີ້ເກີນເຄິ່ງໜຶ່ງ 超过半数 超过ແມ່ນເກີນ 半数ແມ່ນກາຍເຄິ່ງເນາະ. ຮັບຮອງແມ່ນ 通过 ຫຼືວ່າ 什么 批准 ເນາະ ແປວ່າຮັບຮອງເຊັ່ນກັນ ສອງຄຳນີ້. ບັນຫາເດ້ 问题 ຫຼືວ່າ 议题 ເນາະ. 议题ແມ່ນຫຍັງ? ແມ່ນບັນຫາທີ່ໄດ້ມີການຍົກຂຶ້ນມາໂອ້ລົມສົນທະນາກັນ ເຮົາວ່າ 议题 ເນາະ. ບັດນີ້ພວກນ້ອງເບິ່ງສີຟ້ານີ້ແມ່ນຄຳສັບເພີ່ມເຕີມເນາະ. ຄຳວ່າສະເໜີບັນຫາ ເຮົາວ່າ 提出议题 ຫຼືວ່າ 提出意见 ກໍໄດ້ເນາະ 意见 提出议题 意见. ສົນທະນາຮ່ວມກັນ 共同讨论 共同 ນຳກັນ ຮ່ວມກັນ. 表决 ລົງຄະແນນສຽງເນາະ. ອັນນີ້ກໍມີແລ້ວ ຄວາມຈິງນະ ມີແລ້ວເນາະ. ບັດນີ້ໄດ້ຮັບສຽງສ່ວນຫຼາຍເກີນເຄິ່ງໜຶ່ງ 获得 ໄດ້ຮັບ 过半数 ກາຍເຄິ່ງ 支持 ແມ່ນສະໜັບສະໜູນເນາະ ສະໜັບສະໜູນ ແຕ່ວ່າແປວ່າໄດ້ຮັບ ເດ້ ສຽງໂທຫາ ໂອເຄ ອັນນີ້ແມ່ນຄຳສັບເນາະ ຄຳສັບ ແລ້ວກໍນິຍາມຂອງຄຳວ່າມະຕິຕົກລົງຂອງລັດຖະບານເນາະ. ເບິ່ງນິຍາມເປັນພາສາຈີນເບິ່ງເນາະ. 政府决议是指政府会议就某一问题进行讨论后所做出的决定。该决定需经出席会议的政府成员中超过半数表决通过。该决议 ມະຕິຕົກລົງດັ່ງກ່າວຕ້ອງຫຍັງ? ຕ້ອງໄດ້ມີອັນນ່າ ສະມາຊິກຂອງລັດຖະບານເຂົ້າຮ່ວມກາຍເຄິ່ງຂຶ້ນເມືອເນາະ ຈຶ່ງສາມາດຜ່ານໄດ້ເນາະ ແລ້ວຈຶ່ງສາມາດຮັບຮອງໄດ້. ອັນນີ້ຄືຄວາມໝາຍຂອງມະຕິລັດຖະບານເນາະ. ມີແຕ່ໃຫ້ພີ່ນ້ອງໄປອ່ານຄືນ ດຽວອາຈານສົ່ງໃຫ້ເນາະ ເພື່ອປະຢັດເວລາ. ໄປຕົວໃໝ່ເລີຍບັດນີ້. ມີຫຍັງຖາມອາຈານ ພີ່ນ້ອງຈົດມ້ຽນເດີ ແລ້ວບັດນີ້ຖາມບາດດຽວເລີຍເນາະ. ລັດຖະບັນຍັດ ພີ່ນ້ອງສັງເກດເບິ່ງເດີ ລັດຖະບັນຍັດແມ່ນຫຍັງ? ພາສາຈີນວ່າ 主席令 ໝາຍຄວາມວ່າແມ່ນອັນນ່າ ແມ່ນຄຳສັ່ງເນາະ ຂອງຫຍັງ? ຂອງປະທານ ຫຼື ປະທານປະເທດຢ່າງດຽວເນາະ. ເຮົາເອີ້ນວ່າອັນນ່າ ລັດຖະບັນຍັດເນາະ. ເບິ່ງຕົວຢ່າງຂອງມັນກ່ອນ. ລັດຖະບັນຍັດແມ່ນຫຍັງ? ແມ່ນບົດບັນຍັດທີ່ມີກຳນົດຫຼັກການ, ນະໂຍບາຍ, ລະບຽບການ, ກົດບັງຄັບ ແລະ ມາດຕະການຖັດຈາກກົດໝາຍລົງມາເນາະ. ສັງເກດວ່າຖັດຈາກກົດໝາຍລົງມາ ແນໃສ່ດັດປັບສາຍພົວພັນສັງຄົມ ໂດຍແມ່ນປະທານປະເທດເປັນຜູ້ວາງອອກຕາມການສະເໜີຂອງຄະນະປະຈຳສະພາແຫ່ງຊາດ. ນີ້ພີ່ນ້ອງ ອັນນີ້ຄືຄວາມໝາຍທີ່ແທ້ຈິງຂອງມັນເນາະ. ເວລາວ່າງໆ ໃຫ້ພີ່ນ້ອງລອງອ່ານຫຼາຍໆລອບເບິ່ງ ໃຫ້ເຂົ້າໃຈເບິ່ງເນາະວ່າມັນຫຍັງກັນແທ້. ອັນນີ້ຄືນິຍາມຂອງລັດຖະບັນຍັດເນາະ ແມ່ນຄຳສັ່ງ ຫຼືວ່າກົດທີ່ອອກໂດຍທ່ານປະທານປະເທດເທົ່ານັ້ນ. ອອກໂດຍໃຜ? ໂດຍການສະເໜີຂອງຄະນະປະຈຳສະພາແຫ່ງຊາດນະ ປະມານນັ້ນ. ເບິ່ງຄຳສັບກ່ອນເນາະ. ລັດຖະບັນຍັດ 主席令 主席令 令 ແມ່ນຄຳສັ່ງເນາະ. 主席 ແມ່ນອັນນ່າ ປະທານປະເທດເນາະ ຫຼືວ່າຄຳວ່າ 法令 ກໍໄດ້ຄືກັນນະ. ກຳນົດຫຼັກການ 規則 原則 原則 ແມ່ນຫຼັກການເນາະ ຫຼັກການ 規則 ແມ່ນຫຼັກການ ຫຼືວ່າກະຕິກາເນາະ. 制定 ກຳນົດ ກຳນົດຫຼັກການ 制定原則. ບາດນີ້ 政策 ເຮົາຮຽນມາແລ້ວເນາະ ຂ້າມເລີຍ ເປັນນະໂຍບາຍ. ຕໍ່ໄປ ບາດນີ້ 規章 ຮຽນມາແລ້ວ ຂ້າມເລີຍ. ບາດນີ້ ກົດບັງຄັບເດ້ 強制性規則 強 ແມ່ນຫຍັງ? ບັງຄັບຄືກັນ 強迫 ຫັ້ນນະເນາະ ມາຈາກຄຳວ່າ 強迫. 強制性 ລັກສະນະບັງຄັບ ການບັງຄັບເນາະ. 原則 ແມ່ນອັນນ່າ ຫຼັກການເນາະ. ໂອເຄ ພັນຕໍ່ໄປ ບາດນີ້ຄຳວ່າມາດຕະການເນາະ ມາດຕະການ 措施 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 ຈະເຂົ້າໃຈເປັນວິທີການກໍໄດ້ ເພາະວ່າວິທີການກໍໄດ້ເນາະ ມາດຕະການກໍໄດ້ 措施 ແຕ່ວ່າຄຳສັບການເມືອງເຂົາໃຊ້ຄຳວ່າມາດຕະການ ຈະເໝາະສົມກວ່າເນາະ. ບາດນີ້ຖັດຈາກກົດໝາຍລົງມາ ໝາຍຄວາມວ່າມັນຈະບໍ່ໃຫຍ່ເກີນກວ່າກົດໝາຍເນາະ ເຮົາວ່ານີ້ 效力次于法律. 效力 ຄັນຊິແປຕາມຕົວແມ່ນຜົນບັງຄັບໃຊ້ເນາະ. 次于 次 ຕົວນີ້ແປວ່າ 第二 ຫຼືວ່າຕົວສຳຮອງເນາະ. 次于法律 ໝາຍຄວາມວ່າມັນມີອັນນ່າ ຜົນບັງຄັບໃຊ້ ຫຼືວ່າມີຜົນສັກສິດຫັ້ນນະ. ຖັດຈາກກົດໝາຍລົງມາ ມັນຈະບໍ່ເໜືອກົດໝາຍ ກົດໝາຍຈະເປັນອ້າຍໃຫຍ່ ຜູ້ນີ້ຈະເປັນອ້າຍຮອງຊີ້ນະ ຄວາມໝາຍຂອງມັນເນາະ. ບັດດັດປັບສາຍພົວພັນສັງຄົມ ດັດປັບ ເຂົາໃຊ້ວ່າ 調整 調整 ແມ່ນຫຍັງ? ແມ່ນການປັບ ແມ່ນການອັນນ່າ ຊັບຊ້ອນເນາະ 調整 ຊັບຊ້ອນກໍໄດ້ຄືກັນ 調整 ເນາະ ຫຼືວ່າປ່ຽນກໍໄດ້ ຄຳວ່າອັນນ່າ 調整. ຕົວຢ່າງວ່າອາຈານສອນອັນນ່າ 6 ໂມງ ແລ້ວຜູ້ໜຶ່ງສອນ 4 ໂມງ ແລ້ວມື້ນີ້ລາວບໍ່ທັນ ລາວປ່ຽນໂມງ ໃຫ້ອາຈານໄປສອນ 4 ໂມງ ລາວມາສອນ 6 ໂມງ ອັນນີ້ກໍໃຊ້ຄຳວ່າ 調整 ເນາະ 時間調整 ຄືກັນ. ຫຼືວ່າຄົນເນາະ ຜູ້ນີ້ຜູ້ເກັ່ງເລກມາຢູ່ວັນນະຄະດີ ຜູ້ເກັ່ງວັນນະຄະດີໄປຢູ່ເລກ ບໍ່ໄດ້ ເຮົາຕ້ອງມາ 調整 ອັນນີ້ກໍວ່າຄືກັນ ສັບປ່ຽນຄົນ ຫຼືວ່າປ່ຽນຄົນເນາະ ສະຫຼັບຊັບຊ້ອນກໍວ່າໄດ້ຄືກັນ. ປະທານປະເທດ 我们学过了 看一下ຄະນະປະຈຳສະພາແຫ່ງຊາດເນາະ 国会 ແມ່ນສະພາແຫ່ງຊາດເນາະ 常务 ແມ່ນປະຈຳເນາະ ບາດນີ້ 委员会 ແມ່ນຄະນະ ບາດນີ້ເອົາລວມໃສ່ກັນວ່າ 国家常务委员会 ຄະນະປະຈຳສະພາແຫ່ງຊາດ. ແບບນີ້ຄືຄຳສັບທີ່ຄັດອອກມາຈາກຕົວນິຍາມຂອງຄຳວ່າ ລັດຖະບັນຍັດເນາະ ລັດຖະບັນຍັດ. 主席令是指效力次于法律的条款，旨在规定各项原则、政策、规章、强制性规则和措施，用于调整社会关系 ສາຍພົວພັນສັງຄົມເນາະ 社会关系. 主席令由国家主席 ລັດຖະບັນຍັດອອກໂດຍໃຜ? 由国家主席 ອອກໂດຍປະທານປະເທດເນາະ. 根据国会常务 根据 ແມ່ນຫຍັງ? ໂດຍອີງຕາມ ອີງຕາມໃຜ? ອີງຕາມອັນນ່າ ການສະເໜີເນາະ ການສະເໜີຂອງຄະນະປະຈຳສະພາແຫ່ງຊາດ. 国会常务委员会的提提议ເນາະ 颁发 提议ແມ່ນການສະເໜີເນາະ ການສະເໜີ ການຍົກຂຶ້ນມາ. ອັນນີ້ຄືລັດຖະບັນຍັດເນາະ 主席令. 我们再往下讲. ບາດນີ້ ອັນນີ້ແມ່ນຜູ້ດຽວເນາະ ເພິ່ນເປັນຄົນປະກາດໃຊ້ເນາະ ໂດຍທີ່ມີການສະເໜີຄຳເຫັນຂອງຄະນະປະຈຳສະພາແຫ່ງຊາດນີ້ເນາະ. ບາດນີ້ມາເບິ່ງ ບາດນີ້ຄະນະປະຈຳແຫ່ງຊາດອອກມານຳກັນແມ່ນຫຍັງ? ຊື່ວ່າມະຕິຕົກລົງຂອງສະພາແຫ່ງຊາດເນາະ 国会决议. ອັນນີ້ແມ່ນຫຍັງ? ແມ່ນການຕົກລົງຮັບເອົາບັນຫາໃດໜຶ່ງທີ່ໄດ້ນຳມາພິຈາລະນາໃນການປະຊຸມສະພາແຫ່ງຊາດກ່ຽວກັບແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດ 国家预算ເນາະ 国家预算 ການຮັບເອົາກົດໝາຍ ແລະ ບັນຫາອື່ນໆທີ່ນອນຢູ່ໃນຂອບເຂດສິດ ແລະ ໜ້າທີ່ຂອງສະພາແຫ່ງຊາດ. ອັນນີ້ຄືນິຍາມ ຫຼືວ່າຄວາມໝາຍຂອງມັນເນາະ. ມາໄດ້ເບິ່ງຄຳສັບຕື່ມ ອັນນີ້ເວົ້າໄປແລ້ວເນາະ 决议 ຂ້າມໄປເລີຍ 国会ເວົ້າໄປແລ້ວເນາະ. ບາດນີ້ພິຈາລະນາ ພີ່ນ້ອງ ພິຈາລະນາ ເຮົາໃຊ້ຄຳວ່າ 审议ເນາະ 审议 ໝາຍຄວາມວ່າໃຫ້ອ່ານ ແລ້ວກໍໃຫ້ຫາທາງແກ້ໄຂ ບໍ່ ພິຈາລະນາພິເສດ ບໍ່ ເຮົາໃຊ້ຄຳວ່າ 审议. ບາດນີ້ແຜນພັດທະນາເສດຖະກິດສັງຄົມເນາະ ພາສາຈີນຈະເອົາຄຳວ່າແຜນນີ້ໄປຢູ່ທາງທ້າຍແມ່ນບໍ່ເດ 计划ທາງທ້າຍເນາະ 社会经济发展 ແຜນພັດທະນາເສດຖະກິດສັງຄົມ ປະມານນີ້ເນາະ. ບາດນີ້ແຜນງົບປະມານແຫ່ງລັດ ພີ່ນ້ອງສັງເກດເບິ່ງ ຢູ່ເທິງເຮົາໃຊ້ຄຳວ່າ 计划ເນາະ ແລ້ວຢູ່ລຸ່ມເຮົາໃຊ້ຄຳວ່າ 方案 ຄວາມໝາຍດຽວ 方案ກໍແມ່ນແຜນເນາະ 计划ກໍແມ່ນແຜນຄືກັນເນາະ 国家预算方案 ຫຼືວ່າ 国家预算计划ໄດ້ບໍ່? ໄດ້ຄືກັນເດີທຸກຄົນ ໃຊ້ 计划ກໍໄດ້ ໃຊ້ 方案ກໍໄດ້ເນາະ. ການຮັບເອົາກົດໝາຍ 通过法律 通过法律 ຜ່ານກົດໝາຍເນາະ ໂດຍຮັບຮອງໂດຍກົດໝາຍຊີ້ນະ. ຂອບເຂດສິດ ແລະ ໜ້າທີ່ 权限和职责 范围 ຂອບເຂດ 职责 ໜ້າທີ່ 权限 ສິດອຳນາດເນາະ. ນີ້ຄືຄຳສັບ ເຮັດເຈັດຄຳ ເຈັດສຳນວນທີ່ອາຈານຄັດເອົານິຍາມຂອງຄຳວ່າມະຕິຕົກລົງຂອງສະພາແຫ່ງຊາດ ຫຼືວ່າ 国会决议ເນາະ. 国会决议是指国会会议就某已被提交审议的问题做出的决定，内容涉及 内容 ເນື້ອໃນ 涉及 ພົວພັນເຖິງເນາະ 涉及 国家 ແມ່ນ ແມ່ນມາແລ້ວ ຂຶ້ນມາເຮົາແມ່ນ 国家社会经济发展规划 国家预算方案 ແຜນພັດທະນາແຫ່ງລັດເນາະ ຕົວນີ້ 预算 预算方案 预算 ຄັນຊິແປຕາມໂຕມີຄວາມໝາຍໜຶ່ງແມ່ນການກະຕວງລ່ວງໜ້າເນາະ ແຕ່ໃນບົດນີ້ແປວ່າ 预算ແມ່ນງົບປະມານ ງົບປະມານ. 法律的通过以及其他属于 属于ແມ່ນເປັນ ຫຼື ຂຶ້ນກັບເນາະ ຂຶ້ນກັບ 国会权限和职责规范内的事项 事项ແມ່ນເລື່ອງເນາະ ແມ່ນເລື່ອງ. ອັນນີ້ຄືຄວາມໝາຍ ຫຼືວ່ານິຍາມຂອງຄຳວ່າ 国会决议. ບາດນີ້ 法律ເດ 什么意思？我们都经常说到法律，法律，但是它真正的意思是什么呢？我们可能还没弄明白，所以今天我们看一下法律是什么 ກົດໝາຍ. ກົດໝາຍແມ່ນຫຍັງ? ແມ່ນນິຕິກຳຂອງສະພາແຫ່ງຊາດເນາະ ເຊິ່ງກຳນົດຫຼັກການ, ລະບຽບການ, ກົດຂໍ້ບັງຄັບ, ມາດຕະການແນໃສ່ດັດປັບສາຍພົວພັນສັງຄົມໃນຂອບເຂດໃດໜຶ່ງທີ່ສຳຄັນ, ມີຜົນບັງຄັບໃຊ້ໃນຂອບເຂດທົ່ວປະເທດ ແລະ ນຳໃຊ້ຍາວນານ. 这是ກົດໝາຍ的定义 ນິຍາມຂອງຄຳວ່າກົດໝາຍນະ 法律. 看一下单词 法律 ນິຕິກຳ ເມື່ອກີ້ເວົ້າໄປແລ້ວເນາະວ່າ 规范性文件 ຫຼືວ່າ 法律文件 ກົດໝາຍທາງ ເອກະສານທາງກົດໝາຍ ຄັນຊິແປຕາມໂຕເນາະ ຖ້າວ່າເຫັນໂຕວ່າ 法律文件ຫັ້ນນະ ຄັນຊິແປຕາມໂຕວ່າເອກະສານກົດໝາຍ ທີ່ແທ້ມັນ ຄວາມໝາຍໃນພາສາລາວເອີ້ນວ່ານິຕິກຳເນາະ. ກໍຄຸຍຂໍຂ້າມເລີຍ. ບັດນີ້ ຂົງເຂດໃດໜຶ່ງທີ່ສຳຄັນ ສຳຄັນແມ່ນຕົວນີ້ ເຮົາໃຊ້ຄຳວ່າ 特定 特定重要领域 特定重要领域ເນາະ ຈຸດສຳຄັນໃດໜຶ່ງ 領域 ຂອບເຂດເນາະ ຂໍໂທດ ຂົງເຂດກໍໄດ້ ຂອບເຂດກໍໄດ້ 領域 具有法律效力 效力ແມ່ນຜົນນະ 具有法律效力 ມີຜົນບັງຄັບໃຊ້ຕໍ່ໜ້າກົດໝາຍ. ແຕ່ຢູ່ນີ້ເຂົາບໍ່ໄດ້ວ່າ 法律 ບໍ່ໄດ້ແປວ່າກົດໝາຍໃສ່ຕື່ມເນາະ ແຕ່ໃຫ້ເຂົ້າໃຈວ່າມັນມີ ຄືວ່າແມ່ນຜົນບັງຄັບໃຊ້. ຕົວຕໍ່ໄປບັດນີ້ ຂອບເຂດທົ່ວປະເທດ 全国范围内 全国范围内 范围 ຂອບເຂດນະ 全国 ທົ່ວປະເທດ 长期使用 长期 ຍາວນານ 使用 ການນຳໃຊ້. 好，我们看一下宪法，宪法ແປພາສາລາວວ່າ ລັດຖະບັນຍັດ ໂທດ ລັດຖະທຳມະນູນເນາະ ລັດຖະທຳມະນູນ 什么意思呢？看一下它的定义 ແມ່ນກົດໝາຍພື້ນຖານຂອງຊາດເນາະ ວ່າເບິ່ງ ກົດໝາຍພື້ນຖານຂອງຊາດ ໝາຍວ່າທຸກຊາດນັ້ນຕ້ອງມີລັດຖະທຳມະນູນຂອງຕົວເອງຢູ່ແລ້ວເນາະ ລາວຄືກັນ ເຊິ່ງກຳນົດລະບອບການເມືອງ, ລະບອບເສດຖະກິດ ແລະ ສັງຄົມ, ສິດ ແລະ ພັນທະພື້ນຖານຂອງພົນລະເມືອງ, ການຈັດຕັ້ງ ແລະ ການເຄື່ອນໄຫວຂອງກົງຈັກອຳນາດລັດເນາະ. ອັນນີ້ຄືນິຍາມຂອງຄຳວ່າລັດຖະທຳມະນູນເນາະ. 我们看一下生词，宪法 ລັດຖະທຳມະນູນ, ກົດໝາຍພື້ນຖານ 根本大法 ຫຼືວ່າ 基本法ເນາະ, 基本法ກໍໄດ້ ຫຼືວ່າ 根本大法ກໍໄດ້ຄືກັນເນາະ. ລະບອບການເມືອງ ພີ່ນ້ອງ 政治制度 ຄວາມຈິງ 制度ນີ້ແປວ່າລະບອບກໍໄດ້ ແປວ່າລະບົບກໍໄດ້ເນາະ 制度 学习制度 ລະບົບການສຶກສາຊີ້ນະເນາະ. ບັດນີ້ຄຳວ່າລະບົບເນາະ ນອກຈາກຄຳວ່າ 制度 ມີຄຳຕື່ມ ມີ 系统ເດ້ 系统ກໍແມ່ນລະບົບຄືກັນເນາະ. ສະນັ້ນການໃຊ້ 系统 ແລ້ວກໍ 制度ນີ້ມັນຈະຄ້າຍກັນ ແປວ່າລະບົບເນາະ, ແຕ່ບັງເອີນວ່າ 制度ນີ້ມີຄຳວ່າ ມີຄວາມໝາຍວ່າລະບອບຕື່ມເນາະ ລະບອບຕື່ມ, ແຕ່ຄຳວ່າ 系统ນີ້ບໍ່ມີລະບອບເນາະ ມັນເປັນລະບົບຢ່າງດຽວ. ລະບອບເສດຖະກິດ ຫຼືລະບົບເສດຖະກິດ ເຮົາວ່າ 经济制度 经济制度 ສິດ ແລະ ພັນທະພື້ນຖານ 基本权利和义务 基本 ພື້ນຖານເນາະ 基本 ກົງຈັກອຳນາດລັດ ກົງຈັກໃຊ້ຄຳວ່າ 机关ເນາະ 机关 国家权力机关 权力 ອຳນາດ 机关ແມ່ນກົງຈັກ ຫຼື ອົງກອນກໍໄດ້ຄືກັນເນາະ 国家 ຊາດ ຫຼືວ່າປະເທດຊາດ ຫຼືວ່າລັດເນາະ. ຄວາມໝາຍຂອງພາສາຈີນ 宪法ແມ່ນຫຍັງ? 宪法是国家的基本 ຫຼືວ່າ 根本大法，规定了政治制度、经济和社会制度、国民的基本权利和义务，以及国家权力机关的组织和活动，组织与活动。ອັນນີ້ຄືຄວາມໝາຍເນາະ ຫຼືວ່ານິຍາມຂອງຄຳວ່າ 宪法. ອາຈານພາຮຽນຄ່າວໆແບບນີ້ເນາະ ແລ້ວກໍຊິໃຫ້ພວກນ້ອງໄປອ່ານເອງ ອີກສອງໜ້າເນາະ ອີກສອງໜ້າ. ມາໃນເບິ່ງຄຳວ່າມະຕິຕົກລົງຂອງຄະນະປະຈຳສະພາແຫ່ງຊາດ. ອັນນີ້ມັນອາດຈະຍາກແດ່ພວກນ້ອງເນາະ ເພາະມັນເປັນນິຍາມ. ເບິ່ງຈັ່ງໜຶ່ງກໍຄືວ່າທຳມະດາເນາະ ແຕ່ເບິ່ງຈັ່ງໜຶ່ງກໍຍາກສົມຄວນ ເພາະມັນເປັນນິຍາມເດ້ ເປັນນິຍາມທີ່ວ່າມັນສ້າງຂຶ້ນມາພາຍໃຕ້ກົດໝາຍຂອງ ສປປ ລາວເນາະ. ສະນັ້ນຜູ້ທີ່ເຮັດວຽກການແປ ຖ້າວ່າມີບໍລິສັດແປຂອງຕົວເອງ ຫຼືວ່າເຮັດວຽກກັບແປໂດຍສະເພາະ ມັນຮູ້ໄວ້ມັນກໍບໍ່ເສຍຫາຍເນາະ ເລື່ອງກົດໝາຍ. ແນວຮຽນຄ່າວໆເນາະ ຮຽນເປັນຫົວແບບກວມລວມເນາະ ແຕ່ວ່າຈະແປກົດໝາຍ ຫຼືວ່າເອກະສານຕົວໃດ ແລ້ວໄປເບິ່ງຄືນໃໝ່ຕື່ມເນາະ. ອັນນີ້ແມ່ນມະຕິຕົກລົງຂອງຄະນະປະຈຳສະພາ. ພວກເຮົາສັງເກດເບິ່ງ ຄະນະປະຈຳກໍມີອັນທີ່ເພິ່ນສະເໜີ ແລະ ຕົກລົງກັນເອງມີ ແລ້ວຕົວສູງຂຶ້ນໄປກວ່ານີ້ ຕົວຢູ່ລຸ່ມກວ່ານີ້ກໍຍັງມີເນາະ. ແຕ່ລະພາກສ່ວນກໍຈະມີມະຕິ ຫຼືວ່າມັນຈະມີນິຕິກຳຂອງຕົວເອງນະ. ຄະນະປະຈຳ ເນາະ. ອັນນີ້ຫຼາຍຄົນອາດຈະເຄີຍໄດ້ຍິນມາກ່ອນເນາະ 常务委员会 常务ແມ່ນປະຈຳເນາະ 经常做某个事务或者事情ເນາະ 常务 委员会 ຄະນະເນາະ 委员会 ຄະນະ ຫຼືວ່າກຳມະການ ໃຫ້ພວກນ້ອງຈື່ໄວ້ຄຳວ່າ 委员会 ນະ. ມາທີ່ຕົກລົງ 决议 ພິຈາລະນາ ເມື່ອກີ້ວ່າແລ້ວ 审议 ເນາະ ໃຫ້ຈັດຕັ້ງປະຕິບັດ ໃຫ້ປາກົດຜົນເປັນຈິງ. ພວກນ້ອງສັງເກດເບິ່ງສອງຄຳນີ້ 落实 ມັນເນັ້ນວ່າຫຍັງ? ໃຫ້ຈັດຕັ້ງປະຕິບັດ ແລ້ວກໍປາກົດຜົນເປັນຈິງ 落实 ເນາະ. 实施ເດ ຈັດຕັ້ງປະຕິບັດ ຫຼືວ່າໂດຍມີການບັງຄັບເນາະ ລັກສະນະບັງຄັບ 实施. ຄະນະປະຈຳສະພາແຫ່ງຊາດ 国家常务委员会 国家ນີ້ຄຳໜຶ່ງ 常务ຄຳໜຶ່ງ 委员会ເປັນຄຳໜຶ່ງເນາະ 国会常务委员会. ການຕີຄວາມໝາຍ 解释 ເຊິ່ງວ່າ 解释 ທີ່ເຮົາເຫັນນະ ເຮົາຈະແປວ່າອະທິບາຍເນາະ ອະທິບາຍ ອະທິບາຍຄວາມໝາຍບໍ ອະທິບາຍບໍ ແຕ່ສັບການເມືອງເຮົາເອີ້ນວ່າການຕີຄວາມໝາຍ ກໍແປວ່າ 解释ຄືກັນ 解释. ຂອບເຂດສິດ ແລະ ໜ້າທີ່ ປິ່ງມາມື້ນີ້ຍັງບໍ່ໄດ້ເກືອຕິ ເກືອແລ້ວຫວາ? ໂອເຄ ຂອບເຂດສິດ ແລະ ໜ້າທີ່ເນາະ 职权范围 ອັນນີ້ຄືຄຳສັບຢູ່ໃນນິຍາມຂອງອັນນ່າ ມະຕິຕົກລົງຂອງສະພາປະຈຳແຫ່ງຊາດ ປະຈຳສະພາແຫ່ງຊາດເນາະ. ມາເບິ່ງຕົວຢ່າງຂອງມັນເບິ່ງກ່ອນເນາະ ຕົວຢ່າງນິຍາມຂອງມັນຊະດອກເນາະ. ມະຕິຕົກລົງຂອງຄະນະປະຈຳສະພາແຫ່ງຊາດແມ່ນຫຍັງ? ແມ່ນການຕົກລົງຮັບເອົາບັນຫາໃດໜຶ່ງ ທີ່ໄດ້ນຳມາພິຈາລະນາໃນກອງປະຊຸມຂອງຄະນະປະຈຳສະພາແຫ່ງຊາດ ກ່ຽວກັບການຈັດຕັ້ງປະຕິບັດມະຕິຂອງກອງປະຊຸມປະຈຳສະພາແຫ່ງຊາດ, ການຕິດຕາມ, ກວດກາການຈັດຕັ້ງປະຕິບັດຂອງລັດຖະທຳມະນູນ, ກົດໝາຍ, ລວມໄປເຖິງການຕີຄວາມໝາຍລັດຖະທຳມະນູນ, ກົດໝາຍ ແລະ ບັນຫາອື່ນໆ ທີ່ນອນຢູ່ໃນຂອບເຂດສິດ ແລະ ໜ້າທີ່ຂອງຄະນະກຳມະການປະຈຳສະພາແຫ່ງຊາດ. ຂອງຄະນະ ບໍ່ແມ່ນກຳມະການ ຂອງຄະນະປະຈຳສະພາແຫ່ງຊາດເນາະ. ນີ້ຄືນິຍາມລວມຂອງຄຳວ່າມະຕິຕົກລົງຂອງຄະນະປະຈຳສະພາແຫ່ງຊາດເນາະ. 中文呢，国会常务委员会决定是指国会常务委员会会议通过审议，对以下事项所做出的决定，落实国会全体会议决议，监督宪法和法律的实施，解释宪法和法律以及属于国会常务委员会职权范围内的其他事项。 ອັນນີ້ຄືນິຍາມລວມຂອງ 国会常务委员会决议ນະ. ເອກະສານຕົວຕໍ່ໄປແມ່ນລັດຖະທຳມະນູນ ໂທດ ລັດຖະດຳລັດເນາະ ລັດຖະດຳລັດ. ອັນນີ້ແມ່ນຫຍັງ? ນິຍາມຂອງມັນແມ່ນຫຍັງ? ແມ່ນຄຳຕົກລົງທີ່ມີຜົນບັງຄັບໃຊ້ສະເພາະ ເຊັ່ນວ່າ ລັດຖະດຳລັດກ່ຽວກັບການປະກາດໃຊ້ລັດຖະທຳມະນູນ ແລະ ກົດໝາຍ, ການໃຫ້ອະທິບາຍຍະໂທດ, ການໃຫ້ອະໄພຍະໂທດ ສຳລັບການປະຢັດປະດັບລຽນໃສ, ການແຕ່ງຕັ້ງ, ເລື່ອນຊັ້ນ, ຍົກຍ້າຍ ຫຼື ປົດຕຳແໜ່ງເນາະ ແລະ ອື່ນໆ ຕາມທີ່ໄດ້ກຳນົດໄວ້ໃນກົດໝາຍ, ໂດຍສະເພາະແມ່ນປະທານປະເທດເປັນຜູ້ວາງອອກຕາມການສະເໜີຂອງລັດຖະບານ ຫຼື ພາກສ່ວນອື່ນໆທີ່ກ່ຽວຂ້ອງ. ຢູ່ນີ້ມີຄຳໜຶ່ງທີ່ອາຈານຢາກຖາມ ຄຳວ່າລຽນໃສນີ້ນະ. ພວກນ້ອງຈື່ບໍ່? ລຽນໃສ ເມື່ອເຮົາຮຽນແລ້ວຊິແປວ່າຫຍັງ? ຊິວ່າໃດ ລຽນໃສ? ພວກນ້ອງຈື່ບໍ່? ເຮົາວ່າ什么一枚什么什么 ເຮົາຮຽນ 枚 ຕົວ量词ຕອນນັ້ນນະ. ອັນນີ້ຊິບໍ່ຈື່ເນາະ. ລຽນໃສວ່າ 勋章ເນາະ 勋章 勋章ແມ່ນລຽນໃສ. ລັດຖະບັນຍັດ ລັດຖະດຳລັດ ໂທດ 主席令 ຄືກັບລັດຖະບັນຍັດເລີຍເນາະ ອັນດຽວກັນ 主席令. ຜົນບັງຄັບໃຊ້ສະເພາະ 特定效力 ເຊັ່ນ 例如 ເຊັ່ນວ່າ 例如 ປະກາດໃຊ້ 发布 公布ອັນດຽວກັນ ຕົວໃດກໍໄດ້ເນາະ. ບາດນີ້ 特赦 特赦 ແມ່ນການອະໄພຍະໂທດເນາະ 特赦. ຫຼຽນໄຊ 勳章 ອັນນີ້ເຮົາຮຽນແລ້ວຜ່ານມາຕອນນັ້ນເນາະ ແຕ່ພວກນ້ອງບໍ່ຈື່. ການປະດັບຫຼຽນໄຊເນາະ 授予勳章 授予 ແມ່ນ 給的意思ນະ 給. 任命 ການແຕ່ງຕັ້ງ ແຕ່ງຕັ້ງນະ. 晉升 ຫຼືວ່າ 升職 ຫັ້ນນະ. ໂອເຄ ເດີນທາງປອດໄພ 一路平安. ໂອເຄ ອັນນະ ຄຳວ່າເລື່ອນຊັ້ນ ເຮົາໃຊ້ຄຳວ່າ 升職 ກໍໄດ້ນະ ເນາະ 升職 ກໍໄດ້ ຫຼືວ່າ 晉升 ກໍໄດ້ເນາະ. ຍົກຍ້າຍ 調動 調動 ຍົກຍ້າຍ ຊັບຊ້ອນ ຄືກັບ 調整 ຫັ້ນນະ ຄ້າຍໆກັນເນາະ. ປົດຕຳແໜ່ງ 罷免 ຫຼືວ່າ 免職 ເນາະ 免職 ສອງຄຳນີ້ລ້ວນແລ້ວແຕ່ແປວ່າປົດຕຳແໜ່ງເນາະ. 國家主席 ຂ້າມໄປ ການສະເໜີ 建議 ຫຼືວ່າ 提議 ເນາະ. ໃສ່ແອວໄດ້ບໍ່ແມ່ ໃສ່ແອວນີ້ ເວົ້າໃສ່ແອວເງິນນີ້ ເວົ້າເດ້ ໃສ່ແອວເງິນນີ້ ເວົ້າຕິ. ໂອເຄ ການສະເໜີເນາະ. ບາດນີ້ອັນນະ ຂອງຈີນ 主席令 ຄວາມໝາຍແມ່ນຫຍັງ? 是指具有特定效力的決定，例如關於頒發憲法和法律特赦、授予勳章、任命、晉升、調動或者罷免職務的命令以及法律規定的其他事項。國家主席根據政治或者其他相關部門的定義簽署發布，簽署發布 ເຊັນແລ້ວກໍປະກາດໃຊ້ເນາະ ຕົວນີ້. ເອກະສານຕໍ່ໄປ ກົດລະບຽບຂອງບ້ານເນາະ ກົດລະບຽບຂອງບ້ານແມ່ນຫຍັງ? ແມ່ນນິຕິກຳເຊິ່ງອົງການຈັດຕັ້ງ ອົງການປົກຄອງບ້ານວາງອອກເນາະ ໝາຍຄວາມວ່າ ອັນນີ້ແມ່ນລະບຽບນີ້ມັນອອກມາໂດຍອັນນະ ການຈັດຕັ້ງຂອງບ້ານເນາະ ບ້ານເປັນຄົນປະກາດໃຊ້ ເພື່ອຈັດຕັ້ງປະຕິບັດນິຕິກຳຂອງອົງການລັດຂັ້ນເທິງ ຫຼື ເພື່ອຄຸ້ມຄອງຄວາມສະຫງົບ ຄວາມເປັນລະບຽບຮຽບຮ້ອຍຕາມຂອບເຂດສິດ ແລະ ໜ້າທີ່ຂອງຕົນ. 我們看一下這裡 ກົດລະບຽບຂອງບ້ານເນາະ 村規民約 ອັນນີ້ຄື 成語 ເນາະ 村規 村規 ອັນນີ້ກໍແປວ່າລະບຽບຂອງບ້ານແລ້ວເນາະ 民約 ອັນນີ້ໝາຍຄວາມວ່າມັນເປັນ 成語 ນະ ຄວາມໝາຍວ່າລະບຽບ ອັນນະ ລະບຽບການຂອງບ້ານຫັ້ນແຫຼະເນາະ ຫຼືວ່າ ອັນນະ 村政規章 ລະບຽບຂອງບ້ານເນາະ ລະບຽບຂອງບ້ານ. ນິຕິກຳ ເວົ້າມາສອງເທື່ອສາມເທື່ອແລ້ວ ຂ້າມເລີຍເນາະ. ອົງການປົກຄອງບ້ານ 村行政機構 行政管理 ແມ່ນຫຍັງ? ການບໍລິຫານລັດເນາະ ການບໍລິຫານລັດ ການຄຸ້ມຄອງລັດ. 機構 ແມ່ນອົງກອນ ອົງກອນ ຫຼື ອົງການເນາະ ເພາະວ່າບ້ານມັນກໍຂຶ້ນກັບການອັນນະ ຄຸ້ມຄອງບໍລິຫານຂອງລັດເດ້ເນາະ ຖືວ່າ 村行政管理機構. 上級 上級 ແມ່ນຂັ້ນເທິງເນາະ 國家機關 ອົງການຈັດຕັ້ງຂອງລັດ. 上級 下級 ແມ່ນຂັ້ນລຸ່ມ 上級 ແມ່ນຂັ້ນເທິງ. ບັດນີ້ຄວາມສະຫງົບ ເຮົາໃຊ້ຄຳວ່າ 治安 治安 ຫຼືວ່າ 安寧 ນີ້ກໍແມ່ນຄວາມສະຫງົບຄືກັນເນາະ. 社會治安 ໝາຍຄວາມວ່າຄວາມສະຫງົບທາງສັງຄົມເນາະ. ບັດນີ້ຄວາມເປັນລະບຽບຮຽບຮ້ອຍເນາະ ລະບຽບຮຽບຮ້ອຍ ເຂົາໃຊ້ຄຳວ່າຕົວນີ້ 秩序 秩序 ແມ່ນຫຍັງ? ມີລະບົບ ມີຄວາມເປັນລະບົບລະບຽບ ເປັນຊິ້ນເປັນອັນ ໜຶ່ງ ສອງ ສາມ ສີ່ ຊີ້ນະເນາະ. 公共 ແມ່ນຫຍັງ? ສາທາລະນະ 公共秩序 ຄວາມເປັນລະບຽບຮຽບຮ້ອຍຂອງສັງຄົມ ຫຼືວ່າຂອງສາທາລະນະ ແປໝົດຊີ້ເນາະ. ແລ້ວກໍມາເບິ່ງຕົວນີ້ເບິ່ງບັດນີ້ ຄວາມໝາຍຂອງພາສາຈີນເນາະ 村規民約 ຫຼືວ່າ村镇规章是指由村行政管理机构制定发布的法律文章，法律文章 นิติกรรม เนาะ 旨在执行上级国家机关的法律法规 ໂດຍເນັ້ນໃສ່ການປະຕິບັດລະບຽບກົດໝາຍທີ່ທາງຂັ້ນເທິງວາງອອກເນາະ 或者根据自身职权范围管理社会治安与公共秩序 ເນາະ ຫຼືວ່າອີງຕາມໜ້າທີ່ພາລະບົດບາດຂອງຕົວເອງເນາະ ໃນການຄຸ້ມຄອງຄວາມເປັນລະບຽບຂອງສັງຄົມ. ອັນນີ້ຄືຄວາມໝາຍລວມຂອງມັນ. ອັນນີ້ໜ້າຈະແມ່ນຄຳ ອາຈານເອົາມາໃຫ້ເພີ່ມເຕີມເນາະ. ສັນຍາຂາຍ, ສັນຍາຊື້ຂາຍ, ສັນຍາເຊົ່າ, ສັນຍາຢືມ, ສັນຍາຈ້າງງານ, ສັນຍາຄ້ຳປະກັນ, ສັນຍາຮັບເໝົາ. ອັນນີ້ອາຈານຊິບໍ່ເວົ້າຕື່ມເນາະ, ອາຈານຊິສົ່ງໃຫ້ພວກນ້ອງຢູ່ໃນກຸ່ມ ແລ້ວກໍມີແຕ່ພວກນ້ອງໄປອ່ານເອງເນາະ, ບໍ່ໃຫ້ເສຍເວລາ. ອັນນີ້ຄືນິຕິກຳເນາະ, ບັນດາເອກະສານຕ່າງໆ, ນິຍາມຂອງມັນ. ຖ້າວ່າພວກນ້ອງບໍ່ເຂົ້າໃຈຕົວໃດ, ແທນທີ່ຈະເປີດປຶ້ມວັດຈະນານຸກົມຫັ້ນນະ, ເບິ່ງຢູ່ນີ້ກໍໄດ້ເນາະ, ເບິ່ງຢູ່ນີ້ກໍໄດ້ ທີ່ວ່າກ່ຽວຂ້ອງກັບກົດໝາຍ, ນິຕິກຳຕ່າງໆ ຢູ່ໃນນີ້ໝົດ. ອັນນີ້ແມ່ນເອກະສານທີໜຶ່ງສຳລັບການຮຽນໃນມື້ນີ້ເນາະ. ບັດນີ້ເອກະສານຕໍ່ໄປອາຈານຈະຮຽນກ່ຽວກັບຕົວນີ້. ບັດນີ້ດຽວອາຈານສົ່ງໃຫ້ເດີ ຈັກໜ່ອຍເດີ. ເອກະສານຕົວນີ້ກໍຈະເປັນນິຍາມຕ່າງໆຂອງ ໂອເຄ ອັນນີ້ແມ່ນໃບອະນຸຍາດຕ່າງໆ ທີ່ອາຈານເຄີຍເວົ້າກັບພວກນ້ອງເນາະ, ມັນຈະມີຢູ່ປະມານ 100 ປາຍ 200 ອາຈານເກັບກຳຍັງບໍ່ທັນໄດ້ໝົດເນາະ, ແຕ່ກໍເອົາສ່ຳທີ່ອາຈານໄວ້ເນາະ ວ່າມັນຈະມີໃບຫຍັງແດ່, ເຮົາໄປເບິ່ງນຳກັນ. 稍等一下. ເອກະສານພວກນີ້ອາຈານເວົ້າໄວ້ ເພາະວ່າພວກນ້ອງສາມາດໄປອ່ານເອງໄດ້ເນາະ, ໄປອ່ານເອງໄດ້. ໂອເຄ ໃບອະນຸຍາດທັງຫຼາຍທັງປວງທີ່ເຮົາເຫັນຢູ່ໃນລາວຫັ້ນ ຈະມີພວກນີ້ເນາະ, ມີພວກນີ້ ເລີ່ມຈາກຕົວນີ້ເລີຍ. ພວກນ້ອງເບິ່ງຕົວນີ້ເນາະ, ອັນທີໜຶ່ງທີ່ເຮົາເຄີຍຮຽນຜ່ານມາແລ້ວ ເຮົາແປແລ້ວເນາະ, ເນື້ອໃນ ຫຼືວ່າໂຄງສ້າງຂອງອັນນະ ໃບອະນຸຍາດນຳໃຊ້ຕາປະທັບຫັ້ນນະເນາະ, ເຮົາວ່າ 印章使用许可证 印章 ຕາປະທັບເນາະ ຫຼືວ່າເຮົາວ່າ 公章 ຫັ້ນນະ, 使用 ແມ່ນການນຳໃຊ້ເນາະ, 许可证 ແມ່ນຫຍັງ? ໃບອະນຸຍາດເນາະ. ອັນນີ້ຄືໜຶ່ງເອກະສານອັນທີໜຶ່ງເນາະ. ບາດນີ້ອັນທີສອງເລີຍ ໃບອະນຸຍາດສ້າງຕັ້ງອົງການສື່ມວນຊົນເນາະ. ຮູບແບບເອກະສານມັນຍັງ ອາຈານຍັງເຮັດ ຍັງບໍ່ໄດ້ໃຫ້ພວກນ້ອງເທື່ອ ເພາະວ່າຍັງເຮັດບໍ່ໝົດເທື່ອເນາະ. ແຕ່ວ່າໃນຫົວຂໍ້ມັນວ່າ 媒体机构设立许可证 媒体 ແມ່ນສື່ສານມວນຊົນເນາະ, ອາດຈະເປັນຕ່າງໆເນາະ, ຈະເປັນວິດີໂອ ຈະເປັນເທບ ເປັນ TikTok Facebook YouTube ແມ່ນໝົດເນາະ, ລວມໃສ່ນີ້ໝົດເລີຍ 媒体. ບາດນີ້ 机构 ແມ່ນອົງການ ອົງກອນເນາະ, 设立 ແມ່ນການສ້າງຕັ້ງ, 许可证 ແມ່ນໃບອະນຸຍາດເນາະ. ສະນັ້ນແປໃສ່ກັນວ່າ ໃບອະນຸຍາດສ້າງຕັ້ງອົງການສື່ມວນຊົນ 媒体机构设立许可证. ອັນນີ້ຄືເອກະສານທີສອງເນາະ. ອັນທີສາມແມ່ນຫຍັງ? ໃບອະນຸຍາດສ້າງຕັ້ງວິສາຫະກິດບໍລິການຈັດຫາງານເນາະ. ຈັດຫາງານ ເຮົາໃຊ້ຄຳວ່າ 就业 就业 ແມ່ນຫາເງິນ ໂທດ ຫາງານ ຫາວຽກເນາະ, ຫາງານຫາວຽກ 就业. 服务 ແມ່ນການບໍລິການ, 企业 ແມ່ນອັນ ກິດຈະການ ຫຼືວ່າວິສາຫະກິດເນາະ. 设立许可证 就业服务企业设定许可证，我看一下这个有点小，放大一下。OK，好，然后看一下第四个ເນາະ, ອັນນີ້ແມ່ນໃບອະນຸຍາດສ້າງຕັ້ງທະນາຄານທຸລະກິດ ແລະ ສາຂາທະນາຄານທຸລະກິດເນາະ. ອັນນີ້ກໍຕ້ອງໄດ້ຮັບອະນຸຍາດຈາກອົງກອນຈັດຕັ້ງທີ່ກ່ຽວຂ້ອງກ່ອນເນາະ. ມັນຕ້ອງມີໃບນີ້ຈຶ່ງສາມາດສ້າງທະນາຄານໄດ້. 商业银行 商业 ແມ່ນທຸລະກິດເນາະ, 商业银行 以及 ຫຼືວ່າ 及 商业银行分支 分支 ຕົວນີ້ແປວ່າສາຂາ ເນາະ 分支 ສາຂາ 机构设立许可证 银行分支 ເນາະ ອັນນີ້ແປວ່າ ສາຂາທະນາຄານ. ໂຕຕໍ່ໄປ ໂຕທີຫ້າເນາະ ໃບອະນຸຍາດສ້າງຕັ້ງສູນພັດທະນາສີມືແຮງງານ. ສູນພັດທະນາສີມືແຮງງານ ຕົວຢ່າງວ່າ ໂຮງຮຽນລາວເກົາຫຼີຫັ້ນນະ ກໍຈະເປັນສູນໜຶ່ງລັກສະນະນີ້ແຫຼະເນາະ ແຕ່ວ່າຕ້ອງມີໜັງສືຮັບຮອງ ຫຼືວ່າອະນຸຍາດກ່ອນ ຈຶ່ງສາມາດເຮັດໄດ້. 劳动力技能发展中心设立许可证 劳动力 劳动力 ແມ່ນແຮງງານເນາະ 劳动力 技能 ແມ່ນທັກສະ ສີມືເນາະ 发展 ພັດທະນາ 中心 ສູນ 劳动力智能发展中心设立许可证 ໃບອະນຸຍາດສ້າງຕັ້ງສູນພັດທະນາສີມືແຮງງານເນາະ. ໂຕຕໍ່ໄປ ເຂົາເອີ້ນວ່າໃບອະນຸຍາດສ້າງຕັ້ງໂຮງຮຽນນານາຊາດເນາະ ລວມຕັ້ງປະຖົມ ມ.ຕົ້ນ ມ.ປາຍເນາະ. ຕົວຢ່າງວ່າອາຈານຈັກຢາກເປີດໂຮງຮຽນນານາຊາດ ສອນເປັນພາສາຈີນ ພາສາອັງກິດຊີ້ນະ ອາຈານຕ້ອງມີໃບອະນຸຍາດນີ້ກ່ອນ ຈຶ່ງສາມາດເຮັດໂຮງຮຽນໄດ້ເນາະ. 国际学校 ໂຮງຮຽນນານາຊາດເນາະ 小学、初中及高中设立许可证 ແປຕາມໂຕເລີຍໂຕນີ້ນະເນາະ. ໂຕຕໍ່ໄປ ໂຕຕໍ່ໄປແມ່ນຮອດນີ້ແລ້ວເນາະ. ໂຕນີ້ ໃບອະນຸຍາດສ້າງຕັ້ງບໍລິສັດໃຫ້ບໍລິການໂອນເງິນເນາະ. ໃຫ້ບໍລິການ ເຮົາໃຊ້ຄຳວ່າ 服务 ໂອນເງິນ 汇款 汇款服务公司. ພວກນ້ອງສັງເກດເບິ່ງ ເວລາເປັນຊື່ຫຍັງຕ່າງໆຫັ້ນນະ ເຮົາຈະບໍ່ໃສ່ວ່າ 汇钱 ເນາະ ເອົາຄຳວ່າ 钱 ຂຶ້ນໜ້າເລີຍນະ. ມັນເບິ່ງຄືບໍ່ງາມຕາປານໃດ ຄັນຊິເວົ້າພາສາບ້ານໆກໍໄດ້ເນາະ ຕ້ອງເປັນ 款. 款 ກັບ 钱 ຫັ້ນນະ ຄວາມໝາຍກໍອັນດຽວກັນ ແມ່ນເງິນຫັ້ນແຫຼະ ແຕ່ວ່າ 汇钱 ກັບ 汇款 ຫັ້ນນະ 汇钱 ມັນ太俗了 太一般了 太普遍了 那我们不用 我们用汇款比较好听。下一个 ໃບອະນຸຍາດສ້າງຕັ້ງເນາະ ບໍລິສັດຫຼັກຊັບ. ຫຼັກຊັບແມ່ນຫຍັງ? 证券 证券公司 ບໍລິສັດຫຼັກຊັບເນາະ. 设立许可证 ໜັງສືແຕ່ງຕັ້ງ ຫຼືວ່າໜັງສືອະນຸຍາດ ໃບອະນຸຍາດແຕ່ງຕັ້ງເນາະ. 证券 ຫຼັກຊັບ. ຄຳຕໍ່ໄປ ເອກະສານຕໍ່ໄປ ໃບອະນຸຍາດສ້າງຕັ້ງສູນກວດກາເຕັກນິກຍານພາຫະນະ. ສູນກວດກາເຕັກນິກຍານພາຫະນະ ມີສາມອັນເນາະ ເດ້ 机动车 ຕອນນີ້ມັນແປວ່າພາຫະນະເນາະ. 技术 ແມ່ນເຕັກນິກ 技术 ເຕັກນິກ. 技术 ເຕັກນິກ ໂອເຄ 技术 稍等一下 它可能 ໂອເຄ 技术 ເນາະ ໂຕນີ້ ເຕັກນິກ 技术 ໂອເຄ. ບັດນີ້ສູນກວດກາເດ້ ເຮົາໃຊ້ຄຳວ່າ 检测 检测 ແມ່ນອັນນ່າ ກວດກາເນາະ. 中心 ເປັນສູນ 检测 检查 测试 ມັນຕ່າງນະ 测试 ແປວ່າກວດກາຄືກັນເນາະ 检测 ກໍກວດກາຄືກັນ 检查 ກໍກວດກາຄືກັນ. ຊັ້ນສາມອັນນີ້ຊິໃຊ້ກັນແບບໃດ? ໄປເບິ່ງຫຼັກໄວຍາກອນພາສາຈີນລະດັບອັນນ່າ 5 ມັນຈະມີອະທິບາຍເນາະ. ຕົວຕໍ່ໄປບັດນີ້ນະ ອະນຸຍາດສ້າງຕັ້ງໂຮງຮູບເງົາເນາະ ໂຮງຮູບເງົາແມ່ນຫຍັງ? 电影院 ໂທດ 电影院. ລະວັງເດີ ເວລາແປ 电影院 ບໍ່ໃຫ້ແປອັນນ່າ ໂຮງໜັງເດີ ໂຮງໜັງ 是不可以的 电影院 ໂຮງຮູບເງົາເນາະ ພາສາລາວວ່າໂຮງຮູບເງົາ ຕົວນີ້. 好 看一下 ບັດນີ້ອັນນ່າ ສຳນັກພິມບັດນີ້ ສຳນັກພິມເນາະ ພາສາຈີນວ່າ ເອີ້ນວ່າ 出版社 出版社 ແມ່ນໂຮງພິມເນາະ 出版社 出版社设立许可证 设立许可证 设立许可证 出版社。接下来看一下 ສ້າງຕັ້ງໂຮງພິມ ແລ້ວກະຮ້ານພິມ. ສັງເກດເບິ່ງ ສຳນັກພິມກັບໂຮງພິມມັນຕ່າງກັນເນາະ. ຕົວນີ້ເຮົາວ່າໂຮງພິມ ແລ້ວກະຮ້ານພິມ ແມ່ນບໍ່? ໂຮງພິມເຮົາໃຊ້ວ່າ 印刷厂 印刷厂 ໂອເຄ 印刷厂 ແມ່ນໂຮງພິມເນາະ ໂຮງພິມ. ແລ້ວກະ 印刷店 ແມ່ນຮ້ານພິມ. ມັນຕ່າງກັນບ່ອນນີ້. ສຳນັກພິມ 出版社 印刷厂 或者印刷店. ບາດນີ້ຕົວຕໍ່ໄປ ສ້າງຕັ້ງບໍລິສັດ ແລະ ຮ້ານຈຳໜ່າຍປຶ້ມ ແລະ ສິ່ງພິມ. ໝາຍຄວາມວ່າມັນບໍ່ເປັນພຽງແຕ່ໂຮງພິມ, ບໍ່ເປັນພຽງແຕ່ສຳນັກພິມເທົ່ານັ້ນເນາະ, ມັນຈະໃຫ້ເປັນບໍລິສັດເລີຍ, ຈະຂາຍປຶ້ມນຳ ແລ້ວກະສິ່ງພິມອື່ນໆ. ເຮົາໃຊ້ຄຳວ່າ 图书 ຕອນນີ້ເປັນປຶ້ມເນາະ, 图书及出版物. 出版物 ແມ່ນຫຍັງ? ສິ່ງກໍ່ສ້າງຕ່າງໆ. 出版物 ອາດຈະເປັນວາລະສານ, ອາດຈະເປັນໜັງສືພິມ, ອາດຈະເປັນໂບຣຊົວຕ່າງໆຫັ້ນນະ, ເອີ້ນວ່າ 出版物 ເນາະ, 出版物. ໂອເຄ 出版物. ສ່ວນຄຳວ່າ 销售公司 ແມ່ນບໍລິສັດຈັດຈຳໜ່າຍເນາະ, ຈັດຈຳໜ່າຍ. 商店 ແມ່ນຮ້ານເນາະ, ຮ້ານ. ສະນັ້ນ ລວມໃສ່ກັນວ່າ 图书及出版物销售公司与商店设立许可证 ແມ່ນໃບອະນຸຍາດສ້າງຕັ້ງບໍລິສັດ ຮ້ານຂາຍປຶ້ມ ແລະ ສິ່ງພິມອື່ນໆເນາະ. ເອກະສານຕົວຕໍ່ໄປແມ່ນການສ້າງຕັ້ງສະຖານອາຊີວະສຶກສາ, ໝາຍຄວາມວ່າເປັນບ່ອນຮ່ຳ ບ່ອນຮຽນເນາະ. ບາດນີ້ອາຊີວະສຶກສາ, ອາຊີວະສຶກສາ ພາສາຈີນວ່າ 职业教育 ເນາະ, 职业教育 ແປວ່າອາຊີວະສຶກສາ. 机构 ແມ່ນສະຖານ ຫຼື ສະຖາບັນເນາະ, ຕົວນີ້ແປ 机构 ແປສະຖາບັນ ຫຼືວ່າສະຖານທີ່ແລ້ວ. ເອກະສານຕົວຕໍ່ໄປແມ່ນການສ້າງຕັ້ງຫໍສະໝຸດ, ງ່າຍໆເນາະ, ຫໍສະໝຸດແມ່ນ 图书馆 图书馆. 下一个 ໂອເຄ 卡住了 ໂອເຄ ໂອເຄ. ບາດນີ້ຫໍພິພິທະພັນເນາະ, ພໍ່ນ້ອງສັງເກດເດີ ພາສາລາວຂຽນວ່າຫໍພິພິທະພັນ ບໍ່ແມ່ນພິພິດເນາະ, ພິພິທະພັນ. ອັນນີ້ຄົນລາວຫຼາຍຄົນຍັງມັກຈະບໍ່ໝັ້ນໃຈເວລາຂຽນນີ້ນະ, ເອີ້ນວ່າພິພິທະພັນເນາະ, 博物馆. 图书馆设立许可证, 博物馆设立许可证 ນະ, 很简单, 叫法很简单. ບາດນີ້ຕໍ່ມາ, ບາດນີ້ຖ້າວ່າພໍ່ນ້ອງຢາກສ້າງບໍລິສັດແປເນາະ, ພໍ່ນ້ອງຕ້ອງມີໃບອັນນີ້, ໃບອະນຸຍາດສ້າງຕັ້ງບໍລິສັດບໍລິການການແປ, ການແປ 翻译服务. 翻译 ແມ່ນແປເນາະ, 服务 ແມ່ນການໃຫ້ບໍລິການ. ໂອເຄ. ນອກຈາກໃຫ້ບໍລິການການແປແລ້ວ, ບາດນີ້ມາເບິ່ງເນາະ ການຕັ້ງຫ້ອງການຜູ້ຕາງໜ້າ. ອັນນີ້ຕ້ອງມີເນາະ, ຕົວຢ່າງແຕ່ເກົ່າ ລົດໄຟລາວຈີນເນາະ, ສະໄໝກ່ອນກຳລັງຫາກະເລີ່ມຕັ້ງຫັ້ນນະ, ຫາກະຊິມາເລີ່ມສ້າງເສັ້ນທາງລົດໄຟລາວຈີນນີ້ນະ, ມັນບໍ່ມີຫຍັງເລີຍ, ຕ້ອງມີຫ້ອງການນີ້ກ່ອນ ເພື່ອເປັນຕົວແທນ ຫຼື ຕາງໜ້າໃນການປຶກສາຫາລືເລື່ອງເສັ້ນທາງລົດໄຟລາວຈີນຫັ້ນນະ. ມັນກໍມີ 代表处 ເນາະ, 代表处. ລອງສັງເກດເບິ່ງ 处 ນີ້ແປວ່າບ່ອນ ຫຼືວ່າແປວ່າຫ້ອງການໃນຕອນນີ້ເນາະ, ຫ້ອງການ. ສະນັ້ນ ພວກນ້ອງສັງເກດເບິ່ງ ຄຳວ່າຫ້ອງການນີ້ມີຫຼາຍຄຳເນາະ, 办公室 ກໍແມ່ນ, 办公厅 ກໍແມ່ນເນາະ, 办公处 ກໍແມ່ນ. ສະນັ້ນ ຄຳວ່າຫ້ອງການຫັ້ນນະ ມີຫຼາຍຄຳເນາະ, ບໍ່ໃຫ້ຕາຍຕົວວ່າ ຕ້ອງແມ່ນ 办公室 ຢ່າງດຽວ, ບໍ່ແມ່ນເນາະ. ເຮົາຮຽນແປລະດັບສູງແລ້ວ ຕ້ອງຮູ້ຄຳນີ້ໄປເລີຍເນາະ. 處 ກໍແມ່ນຫ້ອງການຄືກັນ. ໂອເຄ ຜູ້ຕາງໜ້າແມ່ນ 代表 代表 ເນາະ. ເຮົາຈະບໍ່ແປວ່າ 代表人 ອັນນັ້ນແມ່ນຄົນຕາງໜ້າ ຫຼືວ່າຜູ້ຕາງໜ້າ, ແຕ່ວ່າໃນທີ່ນີ້ວ່າຫ້ອງການຜູ້ຕາງໜ້າ ເຮົາຈະບໍ່ໃຊ້ວ່າ 代表人處 ຈະບໍ່ເວົ້າຈັ່ງຊັ້ນເນາະ, ມັນຈະບໍ່ຖືກ. ຂໍ້ຕໍ່ໄປແມ່ນໃບອະນຸຍາດສ້າງຕັ້ງສະຖານສຶກສາຊັ້ນສູງ, ອາດຈະເປັນບັນຊີຊັ້ນສູງບໍ ການເງິນຊັ້ນສູງບໍ ຊີ້ນະເນາະ. ດຽວນີ້ພາສາຈີນ ອາຈານກໍເຫັນຫຼາຍໂຮງຮຽນລະເລີ່ມ 很多學院 ເນາະ 都有高等教育 高等教育ແມ່ນຫຍັງ? ການສຶກສາຊັ້ນສູງ ຈະເປັນວິທະຍາໄລ ເອົ້າ ວິທະຍາໄລເນາະ ວິທະຍາໄລ ວິທະຍາໄລ ຫຼືວ່າເປັນ ອັນນ່າ ມະຫາວິທະຍາໄລ 高等教育 機構 ແມ່ນພວກເຮົາສັງເກດເບິ່ງສະຖາບັນເນາະ. ບາດນີ້ສະຖາບັນຂົງຈື້ ຄືບ້ານວ່າ 孔子機構 ຄືໃຊ້ 孔子學院. ສັງເກດເບິ່ງພວກນ້ອງ 學院 ກໍແປວ່າສະຖາບັນ 機構 ກໍສະຖາບັນ, ແຕ່ຄຳວ່າ 學院 ມັນມີຄຳວ່າຄະນະຕື່ມເນາະ ຄະນະ. ເອກະສານຕົວຕໍ່ໄປ ພວກນ້ອງມີຫຼາຍເດີ ພວກນ້ອງ ທັງໝົດມີຢູ່ 11 ໜ້າຄືກັນເນາະ 11 ໜ້າ. ມາເບິ່ງຕົວນີ້ບັດນີ້ ອະນຸຍາດສ້າງຕັ້ງສະຖານການສຶກສາກ່ອນໄວຮຽນ. ກ່ອນໄວຮຽນ ເຮົາໃຊ້ພາສາຈີນວ່າ 學前教育 學前 ກ່ອນຮຽນເດ້ເນາະ 學前教育機構設立許可證. ຢູ່ນີ້ 機構 ແປວ່າສະຖານ 機構 ສະຖານ. ອັນນ່າ ບໍ່ຮູ້ວ່າພວກນ້ອງຊິຟັງທັນບໍ່ເນາະ ອາຈານໃບ້ໄປຜູ້ດຽວເນາະ. ມີແຕ່ວ່າພວກນ້ອງຟັງໄປ ຖ້າວ່າໂຕໃດຟັງບໍ່ຊັດ ຫຼືວ່າຍັງບໍ່ທັນເຂົ້າໃຈດີຫັ້ນ ກໍໃຫ້ໄປອ່ານຄືນ ແລ້ວກໍມາຖາມອາຈານໄດ້ໃນຊົ່ວໂມງຕໍ່ໄປເນາະ. ບັດນີ້ ອັນນີ້ແມ່ນໃບອະນຸຍາດສ້າງຕັ້ງໂຮງຮຽນເອກະຊົນນານາຊາດ ຂອງການສຶກສາກ່ອນໄວຮຽນ ແລະ ສາມັນສຶກສາເນາະ. ມີວ່າໂຮງຮຽນເອກະຊົນນານາຊາດ ນານາຊາດເຮົາໃຊ້ວ່າ 國際 ເນາະ. ບັດນີ້ເອກະຊົນແມ່ນອັນນີ້ ຕົວນີ້ເນາະ ຕົວເອກະຊົນນະ ແມ່ນຄຳນີ້ 私立 私立 私立學校 ແມ່ນໂຮງຮຽນເອກະຊົນເນາະ, ແຕ່ຍັງມີນານາຊາດຕື່ມ ສະນັ້ນວ່າ 私立國際學校 設立許可證 ວ່າຈັ່ງຊີ້ ແລ້ວມັນຈະເປີດວົງເລັບວ່າ 涵蓋 ລວມເອົາເນາະ, 涵蓋 ແມ່ນກວມເອົາ ລວມເອົາ ລວມເອົາຫຍັງຕື່ມ 學前教育 ເນາະ ການສຶກສາກ່ອນໄວຮຽນ ແລ້ວກໍ 普通教育階段 ແລ້ວກໍແມ່ນການສຶກສາຊັ້ນສາມັນເນາະ. 階段 ແມ່ນຫຍັງ? ແມ່ນຊ່ວງ ຫຼືວ່າແມ່ນໄລຍະ. ສະນັ້ນ ໃຜຈະເຮັດໂຮງຮຽນນານາຊາດເນາະ ໂດຍສະເພາະແມ່ນການສຶກສາກ່ອນໄວຮຽນກັບສາມັນສຶກສາ ມັນຕ້ອງມີໃບນີ້ກ່ອນເນາະ ຈຶ່ງສາມາດເຮັດໄດ້. ໃບຕໍ່ໄປວ່າເລື່ອງການສ້າງຕັ້ງໂຮງງານ ແລ້ວກໍດຳເນີນການເສີມຄຸນຄ່າແຍກແຮ່ທາດ. ມາເບິ່ງທີລະອັນເນາະ. ໂຮງງານ ເຮົາໃຊ້ຄຳວ່າ 工廠 ເນາະ 工廠. ບັດນີ້ ດຳເນີນການເສີມຄຸນຄ່າ ດຳເນີນແມ່ນຫຍັງ? ເສີມຄຸນຄ່າ 增值 ເນາະ. ບັດນີ້ 分離 ແມ່ນຫຍັງ? 分離 ແມ່ນການແຍກ ແຍກ ແຍກອີ່ຫຍັງເດ້? 產 礦產 礦產 ແມ່ນຫຍັງ? ແຮ່ ອາດຈະເປັນແຮ່ເຫຼັກ ແຮ່ຄຳ ແຮ່ເງິນ ຄ່ອຍວ່າກັນໃໝ່ເນາະ. ບັດ 加工 ແມ່ນຫຍັງ? 加工 ແມ່ນຄັນຊິແປຕາມຕົວແປ ປຸງແຕ່ງເນາະ ປຸງແຕ່ງ. ສະນັ້ນຄຳວ່າ 礦產加工 ໝາຍຄວາມວ່າມັນ ທາດທີ່ອອກມາຈະມີການປຸງແຕ່ງແລ້ວເນາະ ເອົາມາດິບໆ ແລ້ວມາປຸງແຕ່ງ ແລ້ວອອກມາເປັນທາດເງິນບໍ ທາດຄຳບໍ ຊີ້ນະເນາະ. ໂອເຄ ຄັນພວກເຮົາໄປແປຕາມໂຕ ມັນຈະແປຫຍັງຢູ່ນີ້? ຈະມີຄຳວ່າດຳເນີນແມ່ນບໍ່? 進行 ຄັນຊິແປຕາມໂຕ ແຕ່ຢູ່ນີ້ພາສາຈີນບໍ່ມີຄຳວ່າ 進行 ເນາະ ມີແຕ່ 增值 增值 ແມ່ນເພີ່ມມູນຄ່າ ເສີມມູນຄ່ານະ. ໂອເຄ ບາດນີ້ໂຕຕໍ່ໄປ ໂອເຄ 下一个ແມ່ນຫຍັງ? ອະນຸຍາດສ້າງຕັ້ງອູ່ສ້ອມແປງຍານພາຫະນະ ແລະ ກົນຈັກ. ມາເບິ່ງຄຳວ່າອູ່ສ້ອມແປງຍານພາຫະນະ ແລ້ວກໍກົນຈັກ. ໝາຍຄວາມວ່າຕ້ອງເບິ່ງສາມຄຳນີ້ກ່ອນ ເພາະວ່າໃບສ້າງຕັ້ງ ໃບອະນຸຍາດ ເຮົາແປມາຫຼາຍແລ້ວເດ້ເນາະ. ມາເບິ່ງອັນນີ້ກ່ອນ ແມ່ນສ້ອມແປງແມ່ນຫຍັງ? ເຮົາໃຊ້ຄຳວ່າ 維修 ຂໍໂທດ 維修 ໂອເຄ 維修 ດຽວ 稍等一下啊，他可能 好 維修 ແມ່ນສ້ອມແປງເນາະ. ຍານພາຫະນະເດ 機動車 機動車 ແມ່ນຍານພາຫະນະເນາະ ຍານພາຫະນະ. ໂອເຄ ບາດນີ້ 機械 ນີ້ແມ່ນເຄື່ອງຈັກເນາະ ເຄື່ອງຈັກ ແປວ່າກົນຈັກເນາະ. 廠 ນີ້ແມ່ນແປວ່າອູ່ ຫຼືວ່າໂຮງເນາະ ໂຕນີ້. ພວກເຮົາສັງເກດເດີ 廠 ນີ້ນະ ຈະແປວ່າອູ່ກໍໄດ້. ເຮົາມາເວົ້າອູ່ສ້ອມແປງລົດເນາະ ເຮົາຈະເວົ້າວ່າໂຮງແປງລົດແມ່ນບໍ່? ເຮົາຈະໃຊ້ອູ່. ສະນັ້ນຕອນນີ້ 廠 ນີ້ແປວ່າອູ່ເນາະ. ອູ່ຫຍັງ? ອູ່ສ້ອມແປງ 維修 維修廠 ອູ່ສ້ອມແປງ. ສ້ອມແປງຫຍັງ? 機動車和機械 ສ້ອມແປງຍານພາຫະນະ ແລະ ກົນຈັກເນາະ. 機械 ແມ່ນກົນຈັກ. ຂໍ້ຕໍ່ໄປ ໃບອະນຸຍາດຄຳຕໍ່ໄປ ແມ່ນໃບອະນຸຍາດສ້າງຕັ້ງວິສາຫະກິດບໍລິການຈັດຂົນສົ່ງສິນຄ້າແບບໂລຈິສຕິກເນາະ. ບາດນີ້ມາເບິ່ງນຳກັນ ຊິມີຄຳໃດແດ່? ວິສາຫະກິດບໍລິການຈັດສົ່ງສິນຄ້າແບບໂລຈິສຕິກ. ແບບໂລຈິສຕິກ ເຮົານີ້ຂຶ້ນກ່ອນເນາະ ພາສາຈີນວ່າ 物流 物流 ເນາະ 貨運 貨運 ແມ່ນການຂົນສົ່ງສິນຄ້າເນາະ. 服務 ແມ່ນບໍລິການ. 企業 ແມ່ນກິດຈະການ. 服務企業 ແມ່ນກິດຈະການບໍລິການເນາະ ໂຕນີ້. 物流 ໂລຈິສຕິກ 貨運 ຂົນສົ່ງສິນຄ້າ. 服務業務 ວິສາຫະກິດການບໍລິການນະ ຈັດສົ່ງສິນຄ້າແບບໂລຈິສຕິກ. ໃຊ້ພະນ້ອງໃຫ້ວ່າ 物流 物流. ຄວາມຈິງນະ ຄຳວ່າ ອັນນ່າ ຂົນສົ່ງເນາະ ຂົນສົ່ງດ່ວນ ບໍ່ຂົນສົ່ງນະ ແບບໂລຈິສຕິກມັນຈະເປັນຂະໜາດໃຫຍ່ເນາະ ຂະໜາດໃຫຍ່ ຈາກປະເທດຫາປະເທດ ຈາກ ອັນນ່າ ທ່າເຮືອໃດໜຶ່ງໄປຫາທ່າເຮືອໃດໜຶ່ງຫັ້ນນະ. ຄຳວ່າຂົນສົ່ງທົ່ວໄປແມ່ນຄືເຮົາເຫັນແລ້ວເນາະ ຂົນສົ່ງດ່ວນບໍ ຂົນສົ່ງຫົວອາລຸນບໍ ອີ່ຫຍັງຊີ້ນະ ອັນນີ້ແມ່ນເຮົາເອີ້ນວ່າຂົນສົ່ງທຳມະດາເນາະ. ຄຳວ່າ 物流 ມັນຈະເປັນໂລຈິສຕິກແລ້ວເນາະ. ບາດນີ້ໂລຈິສຕິກມັນໄດ້ມາຈາກໃຜ? ກໍໄດ້ຈາກພາສາອັງກິດ ເປັນທັບສັບເນາະ ທັບສັບ ແຕ່ຄວາມໝາຍມັນກໍແປວ່າຂົນສົ່ງຄືກັນເນາະ ຂົນສົ່ງ. ເອກະສານຕົວຕໍ່ໄປພີ່ນ້ອງ ວ່າເລື່ອງໃບອະນຸຍາດດ້ານຫຍັງບາດນີ້? 卡住了 ໂອເຄ ເອົາ ຕໍ່ໄປແມ່ນ ອັນນ່າ ໃບອະນຸຍາດ ໂອເຄ ອັນນີ້ແມ່ນໃບອະນຸຍາດເນາະ ດ້ານວິຊາການສ້າງຕັ້ງຟາມລ້ຽງສັດ. ໝາຍຄວາມວ່າ ຖ້າໃຜຈະລ້ຽງເປັດ ລ້ຽງໄກ່ ລ້ຽງໝູ ລ້ຽງໄກ່ຕ່າງໆ ຕ້ອງມີໃບນີ້ກ່ອນເນາະ. 養殖 養殖 ແມ່ນ ອັນນ່າ ລ້ຽງເນາະ ລ້ຽງສັດ ລ້ຽງຫຍັງຫັ້ນແຫຼະ. ບາດນີ້ຄຳວ່າຟາມເດ ຟາມພາສາຈີນໃຊ້ຄຳວ່າ 場 ເນາະ.養殖場 ຟາມລ້ຽງສັດ. ບັດນີ້ດ້ານວິຊາການເດ້ 技術 技術 ເຕັກນິກວິຊາການ ແມ່ນໝົດ ໃຊ້ຄຳວ່າ 技術 ໝົດເນາະ. ໃບອະນຸຍາດດ້ານວິຊາການສ້າງຕັ້ງຟາມລ້ຽງສັດເນາະ ໝາຍຄວາມວ່າຈະເຮັດຟາມໄດ້ ມັນຕ້ອງມີວິຊາການຄັກແນ່ ຈຶ່ງສາມາດເຮັດໄດ້ນະ. ຕົວນີ້ຄືອັນໃບອະນຸຍາດການສ້າງຕັ້ງຟາມລ້ຽງສັດເນາະ. ຕໍ່ໄປພີ່ນ້ອງ ໃບອະນຸຍາດດ້ານວິຊາການດຳເນີນກິດຈະການຂາຍຢາ ແລະ ເຄື່ອງມືທັນຕະວະແພດວ່າ ສັດຕະວະແພດ ຫຼື ທັນຕະວະແພດ ຈຳ ຕ້ອງແມ່ນສັດຕະວະແພດພີ່ນ້ອງ ສັດຕະວະແພດ ໂອເຄ ສັດຕະວະແພດ ແມ່ນແລ້ວ ແມ່ນແລ້ວເນາະ. ເບິ່ງແຕ່ລະອັນພີ່ນ້ອງ ດ້ານວິຊາການດຳເນີນກິດຈະການຮ້ານຂາຍຢາ ເຄື່ອງມືສັດຕະວະແພດເນາະ. ສັງເກດເບິ່ງຄຳວ່າອັນສັດຕະວະແພດຫັ້ນນະພີ່ນ້ອງ ໃຊ້ຄຳວ່າ 獸醫 ເນາະ 獸醫 ອັນນີ້ແມ່ນສັດຕະວະແພດ 獸醫 ເນາະ. ບັດນີ້ 器材 ແມ່ນເຄື່ອງຈັກ ຫຼືວ່າອຸປະກອນເນາະ 器材. ບັດນີ້ດຳເນີນກິດຈະການເດ້ 經營 經營 ດຳເນີນກິດຈະການ ຫຼືວ່າໃຫ້ບໍລິການ ໃຊ້ຄຳນີ້ເນາະ. 技術許可證 技術 ເຕັກນິກວິຊາການ 許可證 ໃບອະນຸຍາດ. ແຕ່ພີ່ນ້ອງສັງເກດແມ່ນ ມັນຢູ່ນີ້ມັນບໍ່ໄດ້ມີເນາະ ບໍ່ໄດ້ແປຕາມໂຕ ບໍ່ມີຄຳວ່າເຄື່ອງຈັກເນາະ ເຄື່ອງຈັກອັນນ່າ ອັນນີ້ນະ ແຕ່ມັນໃຊ້ວ່າເຄື່ອງມືເນາະ ໂທດບໍ່ຮ້ອງ ຢູ່ນີ້ສະນັ້ນ ອັນນ່າ 機械 ມັນບໍ່ໄດ້ແປວ່າເຄື່ອງ ມັນບໍ່ໄດ້ໃຊ້ວ່າເຄື່ອງຈັກ ເຮົາໃຊ້ວ່າເຄື່ອງມືເນາະ ເຄື່ອງມືສັດຕະວະແພດ ທີ່ກ່ຽວຂ້ອງກັບສັດຕະວະແພດແມ່ນໝົດເນາະ. ໃບອະນຸຍາດດ້ານວິຊາການດຳເນີນກິດຈະການຮ້ານຢາ ຂາຍຢາ ແລະ ເຄື່ອງມືສັດຕະວະແພດເນາະ. 獸藥 ແມ່ນຢາ ຢາກ່ຽວກັບສັດຕະວະແພດເນາະ. 藥 ມາຈາກ 藥物 獸 ມາຈາກ 獸醫 ເນາະ 獸醫. ອັນນີ້ຄືໃບອະນຸຍາດກິດຈະການຮ້ານຂາຍຢາ ແລ້ວກະເຄື່ອງມືສັດຕະວະແພດເນາະ. ຕົວຕໍ່ໄປພີ່ນ້ອງ ບັດນີ້ໃບອະນຸຍາດວິຊາການດ້ານດຳເນີນກິດຈະການ ແລະ ຫ້ອງປິ່ນປົວສັດ. ເມື່ອກີ້ນີ້ຂາຍຢາຊື່ໆເນາະ ກັບຂາຍອຸປະກອນ, ແຕ່ອັນນີ້ແມ່ນປິ່ນປົວ ເພາະເປັນຄລີນິກເນາະ. ຄຳວ່າຄລີນິກແມ່ນຫຍັງ? ຫ້ອງປິ່ນປົວສັດ. ເຮົາໃຊ້ຄຳວ່າ 動物診所. 診所ແມ່ນຫຍັງພີ່ນ້ອງ? 診所ແມ່ນອັນນ່າ ຄລີນິກເນາະ. 診所 我在診所工作 ຂ້ອຍເຮັດວຽກຢູ່ຄລີນິກ. ບັດນີ້ເຂົາຖາມ 什麼診所? 牙科診所 ໝາຍຄວາມວ່າຄລີນິກແຂ້ວເນາະ. 動物診所 ໝາຍຄວາມວ່າອັນນ່າ ຫ້ອງປິ່ນປົວສັດ ຫຼືວ່າຄລີນິກສັດເນາະ. 經營ແມ່ນບໍລິການ ບໍລິການ ດຳເນີນການໃຫ້ບໍລິການເນາະ. 技術許可證ແມ່ນເຕັກນິກວິຊາການ. ອັນນີ້ຄືເອກະສານກ່ຽວກັບການຫ້ອງປິ່ນປົວສັດເນາະ. ຕໍ່ໄປແມ່ນເປັນໃບອະນຸຍາດກ່ຽວກັບການອັນນ່າ ນຳອອກເຄື່ອງຈຳລອງຮຽນແບບວັດຖຸບູຮານ. ສັງເກດເບິ່ງວ່າເຄື່ອງຈຳລອງເນາະ ຮຽນແບບວັດຖຸບູຮານ. ເຄື່ອງຈຳລອງ ເຮົາວ່າ 複製品 複製品 ຮຽນແບບ ໂອເຄ ຮຽນແບບ 複製ເນາະ 複製 文物複製品 ອັນນີ້ແມ່ນອັນນ່າ ວັດຖຸຮຽນແບບເນາະ ຮຽນແບບຈາກໃສ? ຮຽນແບບຈາກວັດຖຸບູຮານ. ຕົວຢ່າງເນາະ ສົມມຸດວ່າອັນນ່າ ພະແກ້ວຫັ້ນນະ ພະແກ້ວມໍລະກົດຫັ້ນນະ ອົງແທ້ຫັ້ນຢູ່ໄທເນາະ ແລ້ວໃຜມາທ່ຽວວັດອັນນ່າ ຫໍພະແກ້ວຂອງລາວຫັ້ນນະ ແລ້ວເຮົາໄປຂໍໃບອະນຸຍາດເນາະ ໄປເຮັດ ໄປຫຼອມພະ ຫຼືວ່າຮູບພະແກ້ວມໍລະກົດຫັ້ນນະເນາະ ຫຼອມຈາກອັນນ່າ ຮຽນແບບຈາກໂຕຈິງຫັ້ນ ເພື່ອຫຍັງ? ເພື່ອມາເຮັດເປັນສິນຄ້າໃຫ້ທີ່ລະນຶກ ຂາຍໃຫ້ແຂກຕ່າງດ້າວຕ່າງເມືອງທີ່ມາທ່ຽວລາວຫັ້ນນະ. ອັນນີ້ເຮົາເອີ້ນວ່າອັນນ່າ 文物複製品. 文物ແມ່ນເຄື່ອງວັດຖຸບູຮານເດ້ເນາະ, 複製品ແມ່ນກັອບປີ້ເອົາ ຮຽນແບບເອົາເນາະ. ອັນນີ້ຫັ້ນຢູ່ປະເທດອັນນ່າ ຈີນຫັ້ນມີຫຼາຍ ແຕ່ຢູ່ 長城 ຊະ ມັນຈະມີຮູບ 長城 ຈະມີກຳແພງເມືອງຈີນນ້ອຍໆໃຫ້ ຫຼືວ່າຢູ່ອັນນ່າ ຊີອານເນາະ ຊີອານກໍມີຄືກັນ ຊີອານອັນນ່າ 兵馬俑 ຫັ້ນນະ ອັນນີ້ຄືກັນ ຈະມີອັນນ່າ 複製品 ຄືກັນ ເຂົາຈະເອົາ copy ຈາກໂຕແທ້ທີ່ເຂົາເຈົ້າຂຸດຄົ້ນເຫັນຫັ້ນນະ ເພື່ອມາຈຳລອງເຮັດຂາຍເນາະ. ອັນນີ້ຢູ່ລາວກໍຈະເຮັດ ຖ້າຈະຢາກເຮັດຫັ້ນນະ ມັນຕ້ອງຂໍໜັງສືອະນຸຍາດກ່ອນເນາະ. ຍັງຫຼາຍຕື່ມພໍ່ນ້ອງ ມື້ນີ້ຮຽນບໍ່ໝົດສອງໜ້າຊ້ຳເນາະ ມີແຕ່ວ່າອັນນ່າ ຊົ່ວໂມງຕໍ່ໄປດຽວອາຈານຊິມາເວົ້າຄືນຕື່ມເນາະ. ອັນນີ້ທີ່ອາຈານເອົາມາໃຫ້ພໍ່ນ້ອງຮຽນນີ້ນະ ພໍ່ນ້ອງ ເກືອບວ່າທຸກຮູບແບບທີ່ເຄີຍເຫັນຢູ່ລາວເນາະ ໜັງສືໃບອະນຸຍາດຫັ້ນນະ ເກືອບຄົບແລ້ວ ຢູ່ນີ້ມີປະມານ 190 ປາຍ ເກືອບ 200 ອັນນ່າ ສະບັບ ຫຼືວ່າ 200 ຫົວຂໍ້ເນາະ. ສ່ວນເນື້ອຫາມັນຈະເປັນແບບໃດຫັ້ນນະພໍ່ນ້ອງ ມື້ໜ້າຖ້າແບບມີໂອກາດເນາະ ພໍ່ນ້ອງໄດ້ເຫັນຫັ້ນນະ ລອງເກັບສະສົມເບິ່ງ ຕົວຢ່າງວ່າ ໃບອະນຸຍາດດ້ານວິຊາການດຳເນີນກິດຈະການ ແລະ ຫ້ອງປິ່ນປົວສັດເປັນແບບໃດ ເຫັນຢູ່ໃສ ພໍ່ນ້ອງຖ່າຍຮູບມ້ຽນໂລດເນາະ. ແຕ່ຫົວຂໍ້ມັນ ມື້ນີ້ອາຈານຫັ້ນມາຮຽນ ໃຫ້ຮຽນແຕ່ຫົວຂໍ້ມັນເນາະ ແຕ່ຮ່າງມັນຫັ້ນ ອາຈານຍັງບໍ່ທັນໄດ້ເອົາມາໃຫ້ຮຽນເທື່ອ ເພາະມັນມີຫຼາຍເນາະ. ແຕ່ວ່າບາງອັນເຮົາໄດ້ຮຽນແລ້ວ ຕົວຢ່າງໃບອະນຸຍາດຂໍແຕ່ງງານບໍ ຈັ່ງຊີ້ຈັ່ງຊັ້ນຫັ້ນນະເນາະ ເຮົາໄດ້ຮຽນມາແລ້ວ. ສ່ວນທີ່ເຫຼືອເນາະ ດຽວອາຈານຈະມາສືບຕໍ່ສອນຊົ່ວໂມງຕໍ່ໄປ. ຊົ່ວໂມງຕໍ່ໄປເປັນຊົ່ວໂມງສຸດທ້າຍແລ້ວເດີ ທຸກຄົນ ຖ້າບໍ່ຈຳເປັນກໍບໍ່ຕ້ອງຂາດຮຽນເນາະ. ແລ້ວກໍເອກະສານໃດຍັງມີຫຼາຍທີ່ເຮົາບໍ່ທັນໄດ້ຮຽນຫັ້ນນະ ອາຈານຈະສົ່ງລົງກຸ່ມເລີຍ ມີແຕ່ໃຫ້ພໍ່ນ້ອງໄດ້ໄປ copy ແລ້ວ print ອອກມາຮຽນ ມາຮຽນຄືນ ອ່ານເອງເນາະ. ຖືວ່າພໍ່ນ້ອງກໍໄດ້ພື້ນຖານການແປໄປແລ້ວ ບໍ່ຫຼາຍກໍໜ້ອຍ ອາຈານຄິດວ່າ. ແຕ່ວ່າສ່ວນທີ່ເຫຼືອອາຈານຈະສົ່ງໃຫ້ພໍ່ນ້ອງ ແລ້ວກໍໃຫ້ພໍ່ນ້ອງໄປສຶກສາເອງ. 有什麼不懂的地方，隨時可以問我，好嗎？今天的課就先講到這兒吧，然後我也會把剛才講的內容發到群裡面。然後這個的話，我下次上完課的話，我再發給你們ເນາະ. ສຳລັບບົດນີ້ມັນອາທິດໜ້າ ຊົ່ວໂມງສຸດທ້າຍ ຫຼັງຈາກຮຽນແລ້ວອາຈານຈຶ່ງສົ່ງໃຫ້ເນາະ. ມີຫຍັງຖາມອາຈານເພີ່ມເຕີມບໍ່? 沒有，老師。 ມັນຫຼາຍເນາະ ອາຈານເວົ້າຜູ້ດຽວເນາະ.